ດີ. ຂໍໂທດຫຼາຍໆ ພໍດີອາຈານຄາວຽກໜ້ອຍໜຶ່ງ ກໍເລີຍວ່າເຂົ້າຊ້າ ພໍດີມີວຽກດ່ວນເຂົ້າມາ ໄດ້ລົງວຽກແປັບໜຶ່ງ. ດຽວມາຮຽນຕໍ່ແລ້ວເນາະ. ເຂົ້າມາໝົດແລ້ວບໍ່ນີ້? 56 58 ຄົນ. ບົດຮຽນເຮົາຮອດໃສແລ້ວ? ດຽວເບິ່ງແປັບໜຶ່ງ. ຈື່ບໍ່ ບົດຮຽນຮອດໃສແລ້ວ? ໄດ້ຈື່ບໍ່? ອາທິດແລ້ວເຮົາກໍໄດ້ເສັງໄປເນາະ ເສັງກາງພາກໄປ. ຈັ່ງວ່າອາຈານກໍໄດ້ຣີວິວ ໄດ້ເບິ່ງຫົວຂໍ້ເສັງໃຫ້ຮຽບຮ້ອຍໝົດແລ້ວເນາະ ເລື່ອງຂອງການຄິດໄລ່ຕ່າງໆ ໃນການ ບໍ່ແມ່ນຄິດໄລ່ເນາະ ໃນການອອກຫົວບົດຕ່າງໆເນາະ ທີ່ເຮົາໄດ້ອອກໄປ ເຊິ່ງວ່າກະມີທັງຜູ້ໄດ້ໜ້ອຍໄດ້ຫຼາຍ ກໍປະປົນກັນໄປຕາມທຳມະດາ. ດຽວອາຈານເບິ່ງກ່ອນວ່າອາທິດແລ້ວເຮົາຮຽນຮອດໃສ. ພອດນຳເບີ ສະໄລ 16. ໂອເຄ ດຽວກໍມາຕໍ່ເນາະ ດຽວມາຕໍ່ໃນສະໄລຕໍ່ມາ. ບົດຮຽນເກົ່າ ໃຜມີຫຍັງຢາກຖາມບໍ່? ສາມາດຖາມໄດ້. ມີບໍ່? ໄດ້ຍິນອາຈານເວົ້າບໍ່? ໂດຍ ໄດ້ຍິນ. ຍິນນະ. ເຮົາເຫັນມິດໆ ຄິດວ່າບາງທີເນັດກໍຈະມີບັນຫາເນາະ. ຄັນວ່າມິດໆໄປກໍພະຍາຍາມທວງຂຶ້ນມາເນາະ ເພາະວ່າບາງທີເນັດກໍມີບັນຫາ. ພໍດີມື້ນີ້ກໍເນັດຢູ່ ໄວຟາຍຢູ່ບ້ານອາຈານກໍມີບັນຫາ ເຂົ້າບໍ່ໄດ້ແຕ່ເຊົ້າ ເລີຍໄດ້ໃຊ້ໂທລະສັບຕົວເອງສອນ. ໂອເຄ ໃນບົດຮຽນຂອງເຮົາໃນອາທິດແລ້ວ ເຮົາຮຽນຮອດບ່ອນນີ້ແມ່ນບໍ່? ຮອດຕົວນີ້ແມ່ນຕິ ໃນການຄິດໄລ່ເລກຖານ 2 ເປັນເລກຖານ 10 ແລະ ຖານ 10 ເປັນຖານ 2 ແມ່ນຕິ? ຍັງຈື່ຢູ່ບໍ່? ໂດຍ. ກະ ບັດນີ້ເຮົາກໍມາຮຽນຕໍ່ເນາະ ຖ້າຫາກວ່າໃຜຍັງບໍ່ມີຄຳຖາມຫຍັງຖາມ. ຍັງພໍຈື່ລາງໆຢູ່ຕິ ວ່າທີ່ເຮັດໄປ ທີ່ຄິດໄລ່ໄປ. ໂອເຄ ບັດນີ້ເຮົາກໍມາຕໍ່ເນາະ ຢູ່ມາຕໍ່ໃນສ່ວນຂອງ IP address class ເນາະ ເຊິ່ງວ່າອາທິດແລ້ວເຮົາກໍເວົ້າໄປແມ່ນຕິ ວ່າໃນສ່ວນຂອງຈຳນວນໂຮສເນາະ ຈຳນວນໂຮສກໍຄືຈຳນວນເຄື່ອງທີ່ໃຊ້ຢູ່ໃນແຕ່ລະຄລາສຂອງ IP address ຂອງເຮົາຫັ້ນ ເຊິ່ງວ່າຄລາສ A ຄລາສ B ຄລາສ C ເນາະ ຢ່າງທີ່ເຮົາຮູ້ດີແມ່ນຕິ ຈ ຳນວນ class A ຖ້າຫາກວ່າເຮົາໃຊ້ class A ໝາຍເຖິງວ່າຈຳນວນ network ມັນຈະໜ້ອຍ ແຕ່ວ່າຈຳນວນ host ຫຼື ຈຳນວນເຄື່ອງຂອງຄອມພິວເຕີທີ່ຢູ່ໃນເຄືອຂ່າຍ ຫຼື ຢູ່ໃນ network ນັ້ນ ມັນຈະຫຼາຍ ກໍຄືໜຶ່ງເຄືອຂ່າຍ ຫຼືວ່າໜຶ່ງ network ສາມາດມີໄດ້ເຖິງ 16 ລ້ານກວ່າເຄື່ອງ ທີ່ເຫັນຢູ່ໃນນີ້ເນາະ 16 ລ້ານກວ່າເຄື່ອງ. ເຊິ່ງວ່າເຮົາເອົາມາຈາກໃສ ກໍຄືຈຳນວນບິດທີ່ເຮົາຮູ້ຢູ່ນີ້ ກໍຄືທັງໝົດມີ 32 ບິດແມ່ນຕິ. ຈຳນວນ class A ຄື network ມີພຽງແຕ່ 8 ບິດ ທີ່ເຫຼືອກໍຄື 24 ບິດ ກໍຄືເປັນຈຳນວນ host ກໍຄື 2 ກຳລັງ 24 ເນາະ 2 ກຳລັງ 24 ກໍຄືອອກຢູ່ປະມານ 16 ລ້ານກວ່າ 16,777,000. ແລ້ວໃນຈຳນວນຂອງ class B ເນາະ ກໍຄືຈະມີຢູ່ເຄິ່ງໜຶ່ງເລີຍ ກໍຄື network ກໍເຄິ່ງໜຶ່ງ host ກໍເຄິ່ງໜຶ່ງ. Network ນີ້ໝາຍເຖິງຫຍັງ? ໝາຍເຖິງວ່າຈຳນວນເຄືອຂ່າຍເນາະ ເຄືອຂ່າຍທີ່ໃຊ້ຢູ່ໃນ ເວົ້າງ່າຍໆຄືໜຶ່ງເຄືອຂ່າຍ ກໍຄືໜຶ່ງ network ຫຼື ໜຶ່ງຂອບເຂດທີ່ເຮົາເຊື່ອມຕໍ່ກັນຫັ້ນ ກໍຄືມັນມີໄດ້ເຖິງ 65,000 ກວ່າເຄື່ອງໃນໜຶ່ງເຄືອຂ່າຍ. ແລ້ວຖ້າຫາກວ່າເຮົາມີ 100,000 ເຄື່ອງເດ ສະແດງວ່າເຮົາກໍຕ້ອງຂະຫຍາຍເຄືອຂ່າຍແມ່ນຕິ ໂດຍທີ່ໃຊ້ router ຫຼືໃຊ້ອຸປະກອນອື່ນທີ່ສາມາດຂະຫຍາຍໄດ້. ໃນການຂະຫຍາຍຄືຂະຫຍາຍໃຫ້ມັນເປັນເຄືອຂ່າຍດຽວກັນ ຫຼືຂະຫຍາຍໃຫ້ມັນເປັນເຄືອຂ່າຍທີ່ແຕກຕ່າງກັນ. ຖ້າຫາກວ່າໃຊ້ຂະຫຍາຍ ຫຼືວ່າລວມສອງເຄືອຂ່າຍເຂົ້າຫາກັນ ແນ່ນອນເຮົາກໍຕ້ອງໃຊ້ router ແມ່ນຕິ ເປັນໃນການຂະຫຍາຍເຄືອຂ່າຍນະ. ແຕ່ຖ້າຫາກວ່າເປັນຂະຫຍາຍໃຫ້ມັນໃຫຍ່ຂຶ້ນຊື່ໆ ກໍອາດຈະໃຊ້ repeater ຫຼືໃຊ້ switch ຫຍັງເພີ່ມເຂົ້າມາ ແລ້ວກໍສາມາດໃຊ້ໄດ້ ໂດຍທີ່ບໍ່ມີບັນຫາ. ເຊິ່ງໃນປັດຈຸບັນນີ້ກໍຄືເຄື່ອງ access point ເນາະ ຫຼືເຄື່ອງ Wi-Fi router ຂອງເຮົານີ້ ເປັນອຸປະກອນທີ່ນິຍົມໃຊ້ໃນການຂະຫຍາຍເຄືອຂ່າຍ ເພາະວ່າມັນເຊື່ອມຕໍ່ໄດ້ງ່າຍ ແລະ ບໍ່ຈຳເປັນຫຍຸ້ງຍາກໃນເລື່ອງຂອງການໃຊ້ສາຍຫຍັງຕ່າງໆ. ແຕ່ຖ້າຫາກວ່າເຮົາໃຊ້ຢູ່ໃນຫ້ອງການ ຫຼືວ່າຢູ່ໃນອາຄານໃດໜຶ່ງທີ່ເຮົາເຮັດວຽກຈຳເປັນ ເຮົາອາດຈະຕ້ອງໄດ້ໃຊ້ຢູ່ໃນຂອງເຄືອຂ່າຍ LAN ກໍຄືໃຊ້ສາຍເຄເບິນ STP UTP ຫັ້ນ ທີ່ເຮົາຮຽນມາໃນບົດທີ 2. ແລ້ວໃນສ່ວນຂອງ class C ຂອງເຮົາກໍຄືກັນເນາະ ກໍຄື network ກໍຄືມັນຈະຫຼາຍ network ກໍຄືມີເຖິງ 2 ກຳລັງ 24 ເນາະ ກໍມີຫຼາຍເນາະ ກໍຄືກົງກັນຂ້າມກັນວ່າຊັ້ນຊະ ກໍຄືມັນຈະສະຫຼຽງກັນແບບຊີ້. ກໍຄືແມ່ນຢູ່ວ່າ class C ຂອງເຮົາຈຳນວນເຄື່ອງມັນໜ້ອຍ ແຕ່ມັນມີຫຼາຍເຄືອຂ່າຍໄດ້. ເພາະວ່າຫຍັງ? ເພາະວ່າມັນແບ່ງ network ກັບແບ່ງ host ຕ່າງຫາກ ແລະ host ຈະຫຼາຍກວ່າ network ເອີຍ ຂໍໂທດເນາະ network ຈະຫຼາຍກວ່າ host ໃນສ່ວນຂອງ class C. ທີ່ອາຈານເວົ້າມາຕະຫຼອດວ່າ ເປັນຫຍັງຮ້ານຄ້າ ຄາເຟ ຮ້ານອາຫານ ໂຮງແຮມ ຫ້ອງການທົ່ວໄປທີ່ຢູ່ປະເທດລາວ ຢູ່ລາວເຮົາຕົວຢ່າງ ເປັນຫຍັງຄ່ອຍໃຊ້ class C ຫຼື 192.168 ຂຶ້ນຕົ້ນຫັ້ນ ສ່ວນຫຼາຍເຂົາມັກໃຊ້ຄຳນັ້ນ ຍ້ອນຫຍັງ? ຍ້ອນວ່າເຄືອຂ່າຍເຮົາເປັນເຄືອຂ່າຍນ້ອຍ ແລະ ຮອງຮັບບໍ່ໄດ້ຫຼາຍປານໃດ. ບາງຄັ້ງອາດຈະມີ 500 ເຄື່ອງກໍໄດ້ 1,000 ເຄື່ອງຊີ້ ເຮົາກໍບໍ່ຈຳເປັນຈະຕ້ອງໄປໃຊ້ຮອດ class B ແມ່ນຕິ ເພາະວ່າມັນ ເຂົາເອີ້ນວ່າມັນ reserve ຫຼືມັນຈອງຄ່າວ່າງເປົ່າມັນຫຼາຍເກີນໄປ ເຊິ່ງວ່າເບິ່ງແລ້ວບໍ່ສົມເຫດບໍ່ສົມຜົນທີ່ຈະເອົາມາຂະໜາດນັ້ນ. ເພາະວ່າຫຍັງ? ຖ້າຫາກວ່າເຮົາມີ 500 ເຄື່ອງ ແນ່ນອນເຮົາກໍເອົາ class C ທີ່ສອງ network ເພາະວ່າມັນມີເຖິງ 16 ລ້ານ network 16 ລ້ານກວ່າເຄືອຂ່າຍ ເຮົາກໍເອົາຫຼາຍເຄືອຂ່າຍ ແຕ່ວ່າມັນຢູ່ໃນ class ດຽວກັນ. ອັນນີ້ກໍຄືໃນເລື່ອງຂອງ IP address ເນາະ ແລ້ວແຕ່ໃນ host ກໍຄືເຫັນບໍ່ ທີ່ເຮົາແບ່ງກັນມາ ແມ່ນຕິ 1 ຫາ 8 9 ຫາ 16 17 ຫາ 24 ແລ້ວກໍ 32 ກໍຄືໃນສ່ວນຂອງຕົວນີ້. ແລ້ວກໍມາເບິ່ງຂອງ host address ບັດນີ້ນະ host address ຄືທີ່ເຮົາເວົ້າມາ ແມ່ນຕິ host address ກໍຄືເປັນສ່ວນໃນຂອງ ເຂົາເອີ້ນວ່າຫຍັງ ໃນສ່ວນຂອງທີ່ຢູ່ຂອງເຄືອຂ່າຍຄອມພິວເຕີນະ ຫຼືວ່າໂຕເຄື່ອງຄອມພິວເຕີນະ. ແນ່ນອນທຸກຢ່າງມັນຕ້ອງມີໝາຍເລກກຳກັບ ແລະ ເຮົາເຫັນຢູ່ໃນນີ້ນີ້ ນັກສຶກສາວ່າຢູ່ນີ້ມີຈັກເຄືອຂ່າຍ? ເຄືອຂ່າຍດຽວອາຈານ. ມີເຄືອຂ່າຍດຽວ. ເຮົາຮູ້ໄດ້ຈັ່ງໃດວ່າມີເຄືອຂ່າຍດຽວ ຫຼືມີຫຼາຍເຄືອຂ່າຍ? ຜູ້ທີ່ວ່າຕອບຄືຫຼາຍເຄືອຂ່າຍ. ມີ router ເຄື່ອງດຽວ. ມີ router ເຄື່ອງດຽວ ເລີຍເປັນເຄືອ ຄືຂ່າຍດຽວ. ແມ່ນບໍ່? ຢືນຢັນຄຳຕອບ. ເນັດເວີກອັນດຽວບໍ່ອາຈານ? ຕົວ 172 16 ນັ້ນ. ສັງເກດຢູ່ໃນນີ້ເນາະ ຄືເຮົາເຫັນແມ່ນຫຍັງນີ້? ເຮົາເຫັນວ່າຕົວນີ້ກໍ 172 16 ແມ່ນຕິ? ອັນນີ້ກໍຄືເປັນຊັບເນັດເວີກແມ່ນຕິ? ອັນນີ້ກໍຄືເປັນໜຶ່ງເຄືອຂ່າຍ ແລ້ວອັນນີ້ກໍຄື 10.1.1.1 10.250 10.180. ເຮົາສັງເກດວ່າອິນເຕີເຟສເນາະ ເວລາເຮົາສັງເກດ ເຮົາຈະສັງເກດ ຮູ້ຈັກຄຳວ່າອິນເຕີເຟສບໍ່? ໃນທີ່ນີ້ເຂົ້າໃຈວ່າແບບໃດ ອິນເຕີເຟສ? ລະຫວ່າງອິນເຕີເຟສຢູ່ຄອມພິວເຕີເນັດເວີກ ຫຼືວ່າຢູ່ເນັດເວີກ ກັບອິນເຕີເຟສທີ່ພວກເຈົ້າສ້າງເວັບ ຫຼືແອັບພລິເຄຊັນຕ່າງໆຂຶ້ນມາ ມັນຈະຄົນລະອິນເຕີເຟສ ແຕ່ຄວາມໝາຍທີ່ແທ້ຈິງມັນກໍ ຄວາມໝາຍເລິກໆມັນກໍຈະຄືກັນ ແຕ່ວ່າມັນຈະຕ່າງກັນຢູ່ໃນສ່ວນຂອງການໃຊ້ງານຂອງເນັດເວີກຂອງເຮົາ ກໍເອີ້ນວ່າອິນເຕີເຟສ. ຢູ່ນີ້ມີໃຜແດ່ເປັນເວັບດີໄຊເນີ ຫຼືເວັບແອັບພລິເຄຊັນ ເວັບດີເວລອບເປີ ຫຼືເປັນໂປຣແກຣມເມີທີ່ຂຽນໂປຣແກຣມ ຕົວຢ່າງຄືຂຽນໂປຣແກຣມບັນຊີ ຕົວຢ່າງໂປຣແກຣມຮ້ານ ຈັດການຮ້ານມິນິມາດຊີ້ ມີໃຜນີ້? ມີໃຜມາສາຍນັ້ນແດ່? ທັງໝົດເຮົາມີ 58 ຄົນ ມີຈັກຄົນບໍ່? ບໍ່ມີຈັກຄົນ. ມີໃຜຊິໄປສາຍໃດແດ່? ຫຼືເອົາທັງໝົດເລີຍ? ໃຜຊິມາສາຍເນັດເວີກແດ່? ໃຜຊິມາສາຍເວັບ? ໃຜຊິໄປສາຍແອັບ? ສາຍໂປຣແກຣມເມີ? ໃຜຊິໄປສາຍມີເດຍ ມັລຕິມີເດຍ? ໃຜຊິໄປແອນິເມຊັນ? ໄດ້ຄົ້ນພົບຕົວເອງແລ້ວບໍ່? ໄດ້ຄົ້ນພົບຄວາມສາມາດຕົວເອງ ຫຼືວ່າຄວາມຖະໜັດຂອງຕົວເອງແລ້ວບໍ່? ໃນປັດຈຸບັນນີ້ ປີ 3 ແລ້ວ ຄິດວ່າໜ້າຈະເລີ່ມຂຽນໂປຣໂພຊອລແລ້ວແມ່ນຕິ? ແລ້ວກໍໜ້າຈະຮູ້ວ່າຕົວເອງມັກຫຍັງ ຖະໜັດທາງດ້ານໃດ ແລ້ວກໍເລີ່ມ ໃນສ່ວນຂອງຕົວນີ້ເນາະ ເຮົາເບິ່ງຈັ່ງໃດນີ້ ເນັດເວີກມັນກໍບອກວ່າມີຈັກເນັດເວີກນີ້ ມັນກໍມີສອງເນັດເວີກແມ່ນຕິ? ຄວາມໝາຍນີ້ ໄອ້ເຣົາເຕີເຄື່ອງໜຶ່ງຫັ້ນນະ ເຣົາເຕີນີ້ເຮົາຕ້ອງຮູ້ໜ້າທີ່ຂອງມັນວ່າມັນໃຊ້ເພື່ອຫຍັງເນາະ. ເຣົາເຕີກໍຄືເປັນໂຕທີ່ ເປັນໂຕກາງທີ່ເຮັດໃຫ້ສອງເນັດເວີກ ຫຼືສອງເຄືອຂ່າຍເຊື່ອມຕໍ່ຫາກັນ ຫຼືຫຼາຍກວ່ານັ້ນ ຫຼືສອງເຄືອຂ່າຍຂຶ້ນໄປ. ແນ່ນອນຢູ່ໃນນີ້ກໍມັນມີສອງເຄືອຂ່າຍແມ່ນຕິ? ແລ້ວມັນລວມກັນມັນຈຶ່ງເປັນເຄືອຂ່າຍດຽວ. ແຕ່ໃນນີ້ຄືເຮົາຈະເຫັນວ່າມັນມີສອງເນັດເວີກຢູ່ໃນນີ້ ຄືເນັດເວີກນັ້ນກໍຄືເປັນ 172.16.2.1 ແລ້ວອິນເຕີເຟສໃນທີ່ນີ້ເນາະ ໃນອິນເຕີເຟສນີ້ກໍຄື ເຂົາເອີ້ນວ່າຫຍັງ? ຖ້າຫາກປຽບທຽບຢູ່ໃນນີ້ກໍຄືເປັນຂາເຂົ້າຂາອອກ ຫຼືເປັນທາງອອກໃຫ້ແກ່ເຣົາເຕີເຄື່ອງນັ້ນ ເພື່ອໃຫ້ຫຍັງ? ເພື່ອໃຫ້ສອງເຄືອຂ່າຍຫັ້ນສາມາດສື່ສານ ແລະ ລົມກັນໄດ້ ຄອມມູນິເຄດກັນໄດ້ ໃນສ່ວນໜຶ່ງຂອງເຄືອຂ່າຍຂອງເຮົາ. ແລ້ວໃນຕໍ່ໄປເນາະ ອາຈານຈະພາຄອນຟິກເຣົາເຕີ ແລ້ວຈະມີການຕັ້ງຄ່າໃຫ້ແກ່ພວກນີ້ ແລ້ວພວກເຈົ້າຈະກັບໃຫ້ຈື່ຕອນນີ້ວ່າອາຈານອະທິບາຍໃນເທື່ອນີ້ ແລ້ວຕໍ່ໄປເຮົາຈະໄດ້ນຳໃຊ້ ແລ້ວອາຈານຈະຖາມຄືນວ່າ ທີ່ອາຈານອະທິບາຍໄປນັ້ນເຂົ້າໃຈຫຼືບໍ່ ໃນສ່ວນຕົວນັ້ນ ແລ້ວເຮົາຈະໄດ້ມາໃຊ້ງານຕົວຈິງ. ເພາະວ່າຫຍັງ? ເວົ້າງ່າຍໆ ຄືເປັນໂຕທາງອອກໃຫ້ແກ່ເຣົາເຕີຂອງເຮົາ. ຖ້າຫາກວ່າປຽບທຽບໃສ່ອິນເຕີເຟສຂອງພວກເຈົ້າ user interface ຕົວຢ່າງ Graphic User Interface ແມ່ນຕິ GUI ແມ່ນຕິ ພວກເຈົ້າຄືໂຕທີ່ພວກເຈົ້າພັດທະນາຂຶ້ນມາ ຕົວຢ່າງຄືຂຽນໜ້າເວັບເພຈຂຶ້ນມາ ແລ້ວໜ້າເວັບໄຊຂຶ້ນມາ. ໃນປັດຈຸບັນທີ່ພວກເຈົ້າເຫັນຢູ່ໃນນີ້ ເຫັນຢູ່ໃນ Google Meet ທີ່ອາຈານສາຍໄປ ແລ້ວມີລາຍຊື່ ມີຫຍັງຕ່າງໆຢູ່ໃນນີ້ນີ້ ອັນນີ້ກໍຄືໝາຍເຖິງອິນເຕີເຟສເຊັ່ນດຽວກັນ. ອັນນີ້ກໍຄືເປັນ Graphic User Interface ຂອງເວັບເພຈ ຫຼືວ່າເປັນຂອງແອັບພລິເຄຊັນຂອງ Google Meet ນີ້ ເຊິ່ງວ່າເປັນຫຍັງນີ້? ເປັນໂຕເຊື່ອມຕໍ່ ຫຼືເປັນໂຕສື່ສານໃຫ້ແກ່ຄົນກັບລະບົບທີ່ສາມາດເຂົ້າໃຈກັນໄດ້. ຖ້າຫາກວ່າພວກເຈົ້າບໍ່ເຫັນສະໄລ ບໍ່ເຫັນຫຍັງ ຫຼືບໍ່ເຫັນລາຍຊື່ຫຍັງຢູ່ນີ້ ພວກເຈົ້າກໍບໍ່ເຂົ້າໃຈຫຍັງ ແລະກໍບໍ່ຮູ້ຫຍັງ ແລະກໍບໍ່ສື່ສານຫຍັງ ຖ້າຫາກວ່າເຮົາບໍ່ມີຈໍ ບໍ່ມີອິນເຕີເຟສຕົວນີ້ໃຫ້ເຮົາເບິ່ງ. ຢູ່ໃນຕົວນີ້ເຊັ່ນດຽວກັນ ຢູ່ໃນ E1 E0 ນີ້ເຊັ່ນດຽວກັນ. ຖ້າຫາກວ່າບໍ່ມີຕົວນີ້ ແນ່ນອນມັນກໍຈະໄປສື່ສານກັບຜູ້ອື່ນກໍບໍ່ໄດ້ ຄົນອື່ນກໍສື່ສານກັນບໍ່ໄດ້. າະສະນັ້ນເຮົາກໍຕ້ອງເປີດຊ່ອງທາງໃຫ້ນີ້ ກໍຄືຕົວຢ່າງຄືໂຊນສີຂຽວນີ້ ໃນສ່ວນຂອງຕົວນີ້ ກໍຄືມັນຈະເປັນໂຕເຊື່ອມຕໍ່ ຫຼືເປັນໂຕອິນເຕີເຟສ ຫຼືເປັນໂຕອີ່ຫຍັງກໍແລ້ວແຕ່ ວ່າຄັນເວົ້າງ່າຍໆ ຄືເຂົາເວົ້າອິນເຕີເຟສຫັ້ນເລີຍ ແປພາສາລາວ ແປຈັ່ງໃດກໍໄດ້ ຂໍແຕ່ໃຫ້ຮູ້ວ່າມັນເຮັດໜ້າທີ່ຫຍັງ ແລ້ວມັນກໍເຊື່ອມຕໍ່ ແລ້ວຫຼັງຈາກທີ່ເຊື່ອມຕໍ່ແລ້ວ ແນ່ນອນມັນຈຶ່ງເປັນເນັດເວີກດຽວ. ໃນທີ່ນີ້ຄືເນັດເວີກດຽວ ກໍຄືເນັດເວີກທີ່ໃຊ້ງານດຽວເນາະ ແຕ່ວ່າມັນຈະມີຊັບເນັດເວີກ ກໍຄືຖ້າຫາກວ່ານັ້ນກໍຄືຍັງເປັນຊັບເນັດເວີກຢູ່ດີ. ເພາະວ່າຫຍັງ? ເວົ້າງ່າຍໆຄື IP ຄົນລະວົງ ກໍໝາຍຄວາມວ່າ IP ຄົນລະເນັດເວີກ ຫຼືຄົນລະເຄືອຂ່າຍ. ອັນນີ້ຄືໝາຍເຖິງໃນສ່ວນຂອງ host address. ເຂົ້າໃຈບໍ່ໃນສ່ວນນີ້? ໃຜບໍ່ເຂົ້າໃຈສາມາດຖາມໄດ້. ອັນນີ້ໃຫ້ຈື່ໄວ້ວ່າເຮົາຈະໄດ້ມີການຄອນຟິກຄ່າພວກນີ້. ດຽວພຸ້ນແຫຼະ ຈົບຕົວນີ້ໄປພຸ້ນລະ ຈົບໃນສ່ວນຂອງທິດສະດີໄປແລ້ວ ເຮົາຈະມີຕົວຈິງປະມານຫຼາຍເທື່ອເຕີບຢູ່. ມີບໍ່ຄຳຖາມ? ຄັນບໍ່ມີແລ້ວໄປຕົວຕໍ່ໄປ. ຄັນມີກໍຖາມໄດ້. ອາຈານ ໂຕ 10 ນີ້ກໍນັບເປັນເນັດເວີກເນາະອາຈານ ແມ່ນບໍ່? ແມ່ນແລ້ວ. ໃນສ່ວນຂອງເນັດເວີກທີ່ເຮົາໝາຍເຖິງຫຍັງ? ເນັດເວີກຕົວນີ້ກໍຄືໝາຍເຖິງເນັດເວີກຄລາສ A ແມ່ນຕິ ທີ່ມັນເລີ່ມຈາກ 10.0.0 ແມ່ນບໍ່? ແຕ່ວ່າຖ້າຫາກວ່າເຮົາຕັ້ງຄ່າ ຫຼືເຮົາແອັດໄຊຄ່າຂອງ IP ແລ້ວ ມັນກໍຈະເປັນຢູ່ໃນຄືທາງເທິງນີ້ແມ່ນບໍ່? ມັນຈະມີຫຍັງກໍແລ້ວແຕ່ ຄື 10.1.1 10.250 ອັນນີ້ຄືໝາຍເຖິງຫຍັງ? ອັນນີ້ກໍຄືຊັບເນັດເວີກ ຊັບເນັດເວີກ ຊັບເນັດເວີກ. ເຊິ່ງວ່າດຽວຈັກໜ້ອຍເຮົາກໍມາເບິ່ງ ຫຼືວ່າອາທິດແລ້ວອະທິບາຍໄປແລ້ວບໍ່? ຍັງບໍ່ມີ. ໂອເຄ ດຽວຈັກໜ້ອຍເຮົາມາເບິ່ງຊັບເນັດເວີກເນາະ. ແລ້ວກໍມີພວກນີ້ເນາະ. ແລ້ວໃນການ ອັນນີ້ເຮົາກໍມາສັງເກດຄືກັນນີ້. ສັງເກດຈັກໜ້ອຍ ບໍ່ວ່າ .10 ຈຳຫຍັງກໍແລ້ວແຕ່ນີ້ ເຮົາກໍມາເບິ່ງຄືນຕົວນີ້ຄືເກົ່ານີ້ ມາເບິ່ງຕົວນີ້ຄືນຄືເກົ່າ. ເຮົາກໍມາເບິ່ງຄືນຕົວນີ້ຄືເກົ່າຢູ່ດີ ວ່າໃນສ່ວນຕົວນີ້ ອັນໃດທີ່ເປັນເນັດເວີກ ອັນໃດທີ່ເປັນໂຮສ ນີ້ເຮົາກໍເບິ່ງ ກໍເບິ່ງຈາກນີ້ ແລ້ວກໍເບິ່ງຄລາສ ໂຮສຄລາສ ເຊິ່ງວ່າໃນທີ່ນີ້ເນາະ ໃນທີ່ນີ້ວ່າ ໃນການຕົວນີ້ ການກຳນົດຈຳນວນທີ່ຢູ່ເຊິ່ງສາມາດນຳໃຊ້ໃຫ້ກັບຄອມພິວເຕີ ອັນນີ້ຄືຈຳນວນເຄື່ອງເນາະ. ຕົວຢ່າງຄື 172.16.0.0 ນີ້ນະ ໂຮສມັນສ່ວນຫຼາຍມັນຈະເປັນແບບນີ້ເນາະ ແລ້ວກໍຄືມັນຈະມີຄ່າພວກນີ້ຂຶ້ນມາແມ່ນຕິ. ອັນນີ້ມັນເປັນຄ່າເລີ່ມຕົ້ນເດ້ເນາະ ອັນນີ້ເປັນຄ່າເລີ່ມຕົ້ນຂອງໝາຍເລກ IP ຂອງຄລາສ A ຄລາສ B ເນາະ ອັນນີ້ຄືຂອງຄລາສ C ຊິຕົວຢ່າງເນາະ. ຖ້າຫາກໄປເລີ່ມໝາຍເລກຕົວນີ້ເນາະ ແລ້ວໝາຍຄ່າ 00 ນີ້ກໍ ເຮົາກໍຈະມາການຄິດໄລ່ເນາະ ຄິດໄລ່ ໃນການຄິດໄລ່ກໍຄື ເຮົາຮູ້ດີແມ່ນຕິວ່າການປ່ຽນຄ່າ 172.16 ນີ້ ມັນຈະອອກພວກນີ້ແມ່ນຕິ ມັນຈະອອກພວກນີ້ແມ່ນບໍ່? ແລ້ວສູນຕົວນີ້ກໍຄືກັນ ອອກສູນພວກນີ້ຄືກັນເນາະ. ແລ້ວເຮົາຢາກຮູ້ວ່າທັງໝົດນີ້ມີຈັກເຄື່ອງຊີ້ ເມື່ອກີ້ເຮົາເວົ້າມາແມ່ນຕິ ໃນຕົວນີ້ແມ່ນບໍ່? 65,543. ເອີຍ ອາຈານຂຽນຜິດເນາະ 34 ເນາະ ດຽວໄປແປງກ່ອນ ດຽວຊິງົງ. ມາໄດ້ຈັ່ງໃດນີ້? ມັນກໍມາຈາກຄ່າຕົວນີ້ ມາຈາກຄ່າຕົວນີ້. ຖ້າໃຜຢາກຮູ້ວ່າເຮັດໄດ້ຈັ່ງໃດ ຕົວຢ່າງຄື ພວກເຈົ້າຮຽນດິຈິຕອນແມ່ນຕິ 0 0 0 0 0 ແລ້ວກໍຈະເປັນ 0001 ແລ້ວກໍເປັນລຽງໆໆມາຈົນຮອດນີ້ແມ່ນບໍ່? ລອງຂຽນໄວ້ໂລດ ຈະໄດ້ຢູ່ 65,536 ເທື່ອ. ແຕ່ຈະຕ້ອງຂຽນ 56,000 ແຕ່ເຮົາບໍ່ຈຳເປັນຂຶ້ນຂະໜາດນັ້ນ ເຮົາໃຊ້ກຳລັງ n ລົບ 2 ເອີຍ ໃຊ້ກຳລັງ n ຄືອາຈານເວົ້າວ່າກຳລັງ n ກໍຄືຈຳນວນໂຮສແມ່ນຕິ ອັນນີ້ຄືຈຳນວນໂຮສ ກໍຄືເລີ່ມຈາກຄ່າ 000 ຈົນຮອດຄ່າ 1111 ຫັ້ນ. ແລ້ວເປັນຫຍັງເຮົາຈຶ່ງຕ້ອງລົບ 2? ເນື່ອງຈາກວ່າຫຍັງ? ເນື່ອງຈາກວ່າຄ່າ 0 ແລະ ຄ່າ 1 ບໍ່ສາມາດໃຊ້ໄດ້ ເພາະມັນເປັນຄ່າ subnet ກັບຄ່າ broadcast ເນາະ ໝາຍເຖິງຫຍັງ? ຄ່າ subnet ກໍຄືໝາຍເຖິງຄ່າເລີ່ມຕົ້ນ ຄ່າຕ່ຳສຸດທີ່ມັນເປັນ 00 ທັງໝົດ ບໍ່ສາມາດໃຊ້ໄດ້. ມັນຕ້ອງເລີ່ມຈາກ 000000 ມາແລ້ວເປັນໜຶ່ງນີ້ ມັນເລີ່ມຈຶ່ງສາມາດໃຊ້ໄດ້. ແລ້ວອັນທີ່ເປັນ 111111 ທັງໝົດ ທັງ 16 ໂຕນີ້ ກໍບໍ່ສາມາດໃຊ້ໄດ້ ເພາະວ່າມັນເປັນ broadcast ມັນຈະຖືກ reserve ໄວ້. ເພາະສະນັ້ນກໍຄືຈະເປັນ 1111 ຈົນຮອດ ແລ້ວກໍສູນສຸດທ້າຍນີ້ ຈົນຮອດນີ້ ແລ້ວເຮົາກໍມາລົບສອງ ລົບສອງກໍໝາຍເຖິງລົບສອງໂຕນີ້ນີ້ ລະຫວ່າງທີ່ເປັນໜຶ່ງທັງໝົດກັບສອງທັງໝົດນີ້ ແລ້ວເຮົາຈຶ່ງໄດ້ຄ່າສຸດທິຂອງຈຳນວນເຄື່ອງທີ່ໃຊ້ໄດ້ທັງໝົດທີ່ຢູ່ໃນເຄືອຂ່າຍຂອງເຮົາກໍຄື 65,534 ເຄື່ອງຂອງ class B ຂອງ IP ໂຕນີ້ທີ່ເຮົາຕັ້ງຄ່າມາ. ດຽວຈັກໜ້ອຍເຮົາຈະມີການຄິດໄລ່ວ່າເຮັດຈັ່ງໃດມັນຈຶ່ງຊິເປັນແບບນີ້. ຈະມີຂັ້ນຕອນອີກ ຈະມີການຄິດຂັ້ນຕອນການໄລ່ຢ່າງລະອຽດເລີຍ. ເພາະສະນັ້ນທຸກຄົນຕ້ອງຕັ້ງໃຈຟັງໃຫ້ດີ ຂໍ້ນີ້ອອກເສັງ 200% ອອກຫຼາຍອີກ ອອກແນ່ນອນ ຂອງທາງນີ້ ຕັ້ງແຕ່ອາທິດແລ້ວພຸ້ນມາຈົນຮອດຕອນນີ້ເນາະ. ໃຜທີ່ບໍ່ເຂົ້າໃຈແຕ່ທຳອິດ ຈະບໍ່ສາມາດແກ້ໄດ້ເລີຍ ແລະກໍສຳຄັນທີ່ສຸດ. ເພາະສະນັ້ນຄືຕ້ອງພະຍາຍາມເອົາສ່ວນໂຕນີ້ໃຫ້ເຂົ້າໃຈ. ໂອເຄ ບັດນີ້ມາລອງເບິ່ງບົດຝຶກຫັດ ລອງເບິ່ງບັດນີ້ນະ ທີ່ເຮົາຮຽນມາເມື່ອກີ້. ໃຫ້ຄະແນນເນາະ ນີ້ເນາະ ໃຫ້ຄະແນນ. ດຽວອາຈານຈະສຸ່ມໝາຍເລກ ຢູ່ນີ້ເອົາສັກປະມານ ເອົາຢູ່ນີ້ສາມຄົນເນາະ ເອົາຜູ້ລະສອງຂໍ້. ການແຣນດອມຊື່ກໍຄື ແຣນດອມຊື່ນີ້ ແຣນດອມຢູ່ໃສເນາະ? ດຽວອະທິບາຍກ່ອນເນາະ ກ່ອນທີ່ຈະແຣນດອມຊື່ເນາະ. ດຽວອາຈານຈະແຣນດອມເອງເລີຍ. ສົມມຸດວ່າໃນການແຣນດອມຂອງເຮົານີ້ ຢູ່ນີ້ມັນຈະມີໝາຍເລກເນາະ ຈະມີໝາຍເລກ ໝາຍເລກພັດຊ້ຳກັນອີກເນາະ ຜູ້ມີໝາຍເລກ ຜູ້ບໍ່ມີໝາຍເລກຢູ່ໃນນີ້. ໂອເຄ ບໍ່ເປັນຫຍັງ ອາຈານຈະແຣນດອມ ຈະເອີ້ນວ່າຈັ່ງໃດ ເຮົາມີສອງຫ້ອງເນາະ ຈະເອົາໝາຍເລກລາຍຊື່ທີ່ອາຈານອ່ານຊື່ອາທິດແລ້ວຫັ້ນແຫຼະ ຈະມີໝາຍເລກລຳດັບຢູ່ເນາະ. ແລ້ວຫຼັງຈາກນັ້ນອາຈານຈະສຸ່ມເອົາຊື່ຜູ້ທີ່ມາຕອບຄຳຖາມຕົວນີ້ ແລ້ວຈະໃຫ້ຄະແນນ. ຄະແນນໃນສ່ວນນີ້ຄືໃຫ້ຄະແນນບວກໃສ່ຄະແນນກາງພາກເລີຍ. ຄະແນນກາງພາກອາທິດແລ້ວ ຕົວຢ່າງຄືມີຜູ້ໄດ້ 10 ກໍບວກໃສ່ສອງຄະແນນຈະເປັນ 12. ແລະຍັງມີສິດທິພິເສດຢູ່ບ່ອນວ່າ ສາມຄົນທຳອິດທີ່ເຮັດໄດ້ແລ້ວສົ່ງໃຫ້ອາຈານຜ່ານ WhatsApp ເອົາເບີໂທໃຫ້ເລີຍຕົວນີ້. ໃນແຊັດ ສາມຄົນທຳອິດທີ່ເຮັດແລ້ວໝົດແລະຖືກຕ້ອງ ຈະໃຫ້ຄະແນນເນາະ ສາມຄົນທຳອິດທີ່ສົ່ງມາເນາະ. ແລ້ວຖ້າຫາກວ່າ ກຳນົດອາຈານຄືມີສາມຄົນສົ່ງເຂົ້າຫາອາຈານປຶບແລ້ວ ອາຈານຈະບອກວ່າໝົດອັດຕາແລ້ວ ໝົດອັດຕາຮັບແລ້ວ. ໃນທີ່ນີ້ວ່າເຮັດຫຍັງໃດ ທີ່ເຮົາຮຽນມາ ຕົວຢ່າງຄືໝາຍເລກ IP address ທີ່ໃຫ້ມານີ້ class ມັນແມ່ນຫຍັງ network ມັນແມ່ນຫຍັງ host ມັນແມ່ນຫຍັງ ໃຫ້ແຍກກັນ. ໃນເປົ້າໝາຍໃນຕົວນີ້ກໍຄືຢາກໃຫ້ແຍກວ່າ ໃຫ້ຮູ້ວ່າອັນໃດເປັນ network ອັນໃດເປັນ host ທີ່ໝາຍເລກທີ່ເຮົາມາ ແລ້ວມັນເປັນໝາຍເລກ class ຫຍັງ ແລະ ໃຫ້ຂຽນຢູ່ໃນຮູບແບບຂອງໝາຍເລກ IP. ໝາຍເລກ IP ຄືມັນມີຫຍັງ? ມັນມີສີ່ octet ແມ່ນຕິ ຫຼືມັນຂັ້ນກັນດ້ວຍໝາຍຈ້ຳຫັ້ນ ແລະ ຄ່າມັນຕ້ອງຄົບຖ້ວນ ແລະ ສົມບູນ. ຕໍ່ໃຫ້ເຮົາຈະແຍກກໍແລ້ວແຕ່ ກໍຕ້ອງໃຫ້ມັນສົມບູນ. ອັນນີ້ດຽວລອງ ອາຈານລອງໃຫ້ເຮັດ ໃຊ້ເວລາປະມານ3 ນາທີ. ໃຜທີ່ເຮັດໄດ້ ໝັ້ນໃຈ ຖ່າຍຮູບ ຂຽນໃສ່ເລີຍ ຂຽນໃສ່ເຈ້ຍຫັ້ນແຫຼະ ຖ່າຍຮູບມາ ຫຼືແຄບເຈີ ຖ້າໃຫ້ເຮັດຢູ່ຄອມກໍແຄບເຈີໜ້າຈໍຄອມມາ ຖືກຕ້ອງອາຈານໃຫ້ຄະແນນເພີ່ມອີກ. ສິດທິພິເສດ ອັນນີ້ບວກໃສ່ຄະແນນກາງພາກເລີຍ. ໃຜ ໄດ້ຫຼາຍກໍໄດ້ຫຼາຍເພີ່ມຂຶ້ນ ໄດ້ໜ້ອຍກໍໜ້ອຍເພີ່ມ. ເຂົ້າໃຈວິທີເຮັດບໍ່? ບໍ່ເຂົ້າໃຈສາມາດຖາມໄດ້ ຫຼືມີຄົນດັກຊຸມລັກເຮັດແລ້ວ. ອາຈານອະທິບາຍອີກຮອບໜຶ່ງເດີ້. ໃຫ້ແຍກເນາະ ລະຫວ່າງ IP address ທີ່ເຮົາໃຫ້ມານີ້ນະ class ມັນແມ່ນ class ຫຍັງ A B C D E ຫັ້ນ network ຂອງມັນແມ່ນຫຍັງ host ຂອງມັນແມ່ນສ່ວນໃດ ອັນໃດທີ່ ສ່ວນໃດທີ່ເຮົາເຫັນຢູ່ໃນນີ້ມັນເປັນ network ສ່ວນໃດທີ່ມັນເປັນ host ເພາະວ່າເຮົາອີງຕາມໃສ່ຕົວນີ້ເດ້ ຕົວນີ້ແມ່ນຕິ ແລ້ວອັນນີ້ມັນເປັນອັນນັ້ນເນາະ ມັນບໍ່ເປັນໝາຍເລກຊື່ໆ ແຕ່ອັນນີ້ໃນທີ່ຈະໃຫ້ເຂົ້າໃຈຄື ເຮົາຮູ້ໝາຍເລກພວກນີ້ມາແລ້ວ ອັນໃດທີ່ມັນເປັນ network ອັນໃດທີ່ມັນເປັນ host. ແລະ ຜູ້ທີ່ຕອບຕ້ອງອະທິບາຍໃຫ້ໄດ້ວ່າມັນແມ່ນຫຍັງ ຄ່ອຍໄດ້ຄະແນນເດ້ເນາະ. ເອົາແຕ່ຄຳຕອບມາຢ່າງດຽວ ແລ້ວບໍ່ອະທິບາຍວ່າຍ້ອນອັນນີ້ມັນເປັນແບບນີ້. ຖ້າຫາກເຮົາເຮັດຖືກ ແນ່ນອນເຮົາກໍຕ້ອງເຂົ້າໃຈ, ຖ້າເຂົ້າໃຈ ແນ່ນອນເຮົາຕ້ອງອະທິບາຍໄດ້ ແມ່ນຕິ? ໂອເຄບໍ່? ອາຈານເຮັດແບບສະໄລເມື່ອກີ້ທີ່ຜ່ານມາ ມັນມີ 0011 ຫັ້ນນະ? ບໍ່ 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 ໃຫ້ແຍກກັນຊື່ໆ ອັນນີ້ນະ ໃຫ້ແຍກຊື່ໆ ໃຫ້ແຍກວ່າ ອັນໃດເປັນ network ອັນໃດເປັນ host ແລະ ອັນໃດເປັນ class A ຊື່ໆ ອັນ class B class C class E ຫັ້ນນະ ໃຫ້ຂຽນຕື່ມໃສ່. ໃຫ້ເຮັດເບິດທຸກອັນເລີຍຫວາ ຫຼືວ່າເຮັດຄົນລະຂໍ້? ໃຫ້ເຮັດເບິດເລີຍ. ອາຈານຈະສຸ່ມເອົາສາມຄົນຕອບຄຳຖາມເນາະ. ຜູ້ທຳອິດຈະຕອບສອງຂໍ້ທຳອິດ ແລ້ວກໍຜູ້ທີສອງຕອບຂໍ້ນັ້ນ ແລ້ວກໍຜູ້ທີສາມກໍຕອບສອງຂໍ້ສຸດທ້າຍ. ແລ້ວອີກສາມຄົນທີ່ເຮັດແລ້ວທັງໝົດ ແລະ ສົ່ງໃຫ້ອາຈານ ແລະ ຂຽນຖືກຕ້ອງເນາະ. ຖ້າຫາກເຮັດຖືກຕ້ອງແລ້ວ ອາຈານຈະໃຫ້ຄະແນນເພີ່ມອີກ. ສະແດງວ່າຈະເປັນຫົກຄົນທີ່ຈະໄດ້ຄະແນນມື້ນີ້. ຄະແນນເອົາເລີຍ ເມື່ອກີ້ໃຫ້ສອງ ບັດນີ້ບວກເປັນສາມລະ ໃຫ້ສາມຄະແນນ. ໝົດທຸກຄົນຈະໄດ້ຄະແນນເທົ່າກັນ ຖ້າເຮັດຖືກ. ສາມຄົນຈະສຸ່ມເນາະ ສາມຄົນຈະແລ້ວ ຜູ້ທີ່ແລ້ວໄວສາມຄົນ ພ້ອມທັງຄຳອະທິບາຍເລັກນ້ອຍທີ່ຢູ່ໃນຂໍ້ຄວາມ ຖ້າຫາກສົ່ງເຂົ້າ WhatsApp ອາຈານ ອາຈານສົ່ງຂໍ້ຄວາມ ເບີໂທໃຫ້ແລ້ວ ໃນຕອນນີ້ຢູ່ໃນແຊັດຂອງ Google Meet ນີ້. ໂອເຄ ເລີ່ມເລີຍ. ອາຈານໃຫ້ເວລາ 3 ນາທີ ແລ້ວອາຈານຈະ random ຊື່. ນີ້ມີສອງຄົນແລ້ວເນາະ ທີ່ແລ້ວ ແລະ ສົ່ງມາ ຍັງເຫຼືອອີກຄົນໜຶ່ງ ແຕ່ວ່າອາຈານຍັງບໍ່ທັນໄດ້ກວດວ່າ ອາຈານຍັງບໍ່ທັນໄດ້ກວດລະອຽດເທື່ອ ດຽວເຮົາມາສະເຫຼີຍນຳກັນ ແລ້ວຈຶ່ງຮູ້ວ່າໃຜໄດ້ເນາະ. ອີກຄົນໜຶ່ງ. ຕອນນີ້ມີຄົບແລ້ວເນາະ ມີສາມຄົນສົ່ງມາແລ້ວ. ໂອເຄ ເລີ່ມແຣນດອມ. ມື້ນີ້ວັນທີ 4 ເອົາໝາຍເລກທີ 4 ທີ່ຢູ່ໃນ Google Meet ຂອງອາຈານ ໜຶ່ງ ສອງ ສາມ ສີ່ ຈີດາວັນ ໂຕທຳອິດ ສອງໂຕທຳອິດ ແມ່ນໝາຍເລກຫຍັງ? ຄລາສຫຍັງ? ເນັດເວີກແມ່ນຫຍັງ? ແລ້ວກະໂຮສແມ່ນຫຍັງ? ໂດຍ ກະຂຽນລົງອັນໂນ້ດຢູ່ໃນຫ້ອງເລີຍວ່າທ່ານ. ບອກ ເວົ້າມາເລີຍກໍໄດ້ ເວົ້າໝາຍເລກມາເລີຍກໍໄດ້. ຄລາສເປັນໂຕ 10.2.1.1 ເປັນຄລາສ A ອັນເນັດເວີກເປັນ 10.0.0.0 ໂຮສເປັນ 0.2.1.1 ແລ້ວໂຕທີສອງເປັນຄລາສ B 128.63.0.0 ເປັນເນັດເວີກ 0.0.2.100 ເປັນໂຮສ. ແລ້ວເປັນຫຍັງຄືຈັ່ງ .0.0? ເພາະວ່າອັນໂຕທາງໜ້ານີ້ມັນບໍ່ມີຕົວເລກ ກໍຕ້ອງໃສ່ເປັນສູນ. ບໍ່ມີຕົວເລກແບບໃດ? ກະເລກສູນຕົວະ ມັນເປັນເລກໜຶ່ງ ກໍເປັນຕົວເລກຄືກັນ ເລກສູນ. ອະທິບາຍໄດ້ ຈຶ່ງໃຫ້ຄະແນນໄດ້. ອະທິບາຍບໍ່ໄດ້ ເອົ້າ ແລ້ວເຮັດຄື ເອົ້າ ຄືເຮັດໄດ້ ສ່ຳອະທິບາຍບໍ່ໄດ້ ເດົາເອົາເພິ່ນວ່າ ແຍກຄືບົດຮຽນຊື່ໆ ອາຈານ. ຂໍ້ທີສອງ ຫາເລກກ່ອນເດີ. ໂອເຄ ມື້ນີ້ມື້ເສົາກັນດີເນາະ. ອີ່ຫຍັງກໍ ເດືອນ 3 ອອກ 3 ຄ່ຳ ໝາຍເລກ 33 ໝາຍເລກ 33 ຈາກ Google Meet ຂອງອາຈານເດີ. 2 4 6 8 10 12 14 16 18 20 22 24 26 28 30 32 33 ວຽງທິບ. ໂດຍອາຈານ. ຕົວທີສາມກັບຕົວທີສີ່. ຕົວທີສາມ ອັນຄາດ. ເມື່ອກີ້ມັນໃຜເສັງຕົວໃນ ອາຈານລືມ. ທິດາວັນ. ອາຈານ. ຕອບເລີຍ. ໂດຍ ຄາດໂຕຂໍ້ທີສາມ ຄາດແມ່ນຄາດສີ່ ເນັດເວີກລະແມ່ນອັນ 201.222.5.0 ແລ້ວກະໂຕໂຮສມັນແມ່ນ 0.0.0.64. ຕົວທີສີ່ລະແມ່ນຄາດສີ່ຄືກັນ ເນັດເວີກແມ່ນ 192.6.141.0 ຕົວໂຮສແມ່ນ 0.0.0.2. ເປັນຫຍັງຈຶ່ງເປັນ .0.0.0.2? ອັນເບິ່ງຕາມອາຈານ ມັນໜ້າຈະແຍກເປັນຕົວທາງຫຼັງສຸດ ເພາະວ່າທາງຫຼັງສຸດມັນໜ້າຈະເປັນໂຮສ. ເປັນໂຮສແລ້ວ ເພາະເນັດເວີກມັນໜ້າຈະມີແຕ່ສາມຈຸດ ແລ້ວກໍທາງຫຼັງມັນໜ້າຈະເປັນໂຮສ ຕາມທີ່ນ້ອງເຂົ້າໃຈ. ແລ້ວສູນມາໄດ້ຈັ່ງໃດ? ສູນກໍຄືຕົວອັນທາງໜ້າມາແຫຼະ ພໍດີມັນທາງໜ້າເປັນເນັດເວີກໝົດ ກໍເລີຍ 0.0.0 ຕາມທາງຫຼັງ ເພາະວ່າ IP ມັນມີແຕ່ອັນສີ່ຈ້ຳ ມັນມີແຕ່ສີ່ໂຕ ເລີຍສາມຈ້ຳ ພໍດີມັນມີສີ່ໂຕ. ໂອເຄ ຕໍ່ໄປ ເອົາໝາຍເລກຫຍັງດີ? ເອົາໝາຍເລກສຸດທ້າຍທີ່ຢູ່ໃນ Google Meet ຂອງອາຈານ ວິນັດ. ວິນັດຢູ່ບໍ່? ອາຈານ ນ້ອງບໍ່ສະບາຍແດ່ນະ. ໂອເຄ ເລື່ອນຕໍ່ໄປ ສົມສຸກ ສົມສຸກໄດ້ບໍ່? ສົມສຸກຫ້ອງໃດອາຈານ? 3 ຄອມ 2 ມີສອງຄົນຫວາ? ໂດຍ ມີອັນຄອມ 1 ຄອມ 2. ໂອເຄ 3 ຄອມ 2. 3 ຄອມ 2 ຢູ່ບໍ່ ສົມສຸກ? ຄັນບໍ່ຢູ່ລະເອົາ 3 ຄອມ 1. ໜຶ່ງບໍ່ຕອບ ສອງບໍ່ຕອບ ຫຼານຢູ່ ສາມບໍ່ຕອບ ໂອເຄ ຮະ? ສົມສຸກ 3 ຄອມ 1. 3 ຄອມ 2 ບໍ່ຢູ່ ໂອເຄ ສົມສຸກ 3 ຄອມ 1 ຕອບ. ໃນ address ທຳອິດຈະມີ 10.2.1.1 ສ່ວນອັນຢູ່ໃນຄາສນີ້ຈະແມ່ນອັນເປັນຄາສ A ແລ້ວຢູ່ໃນເນັດເວີກຈະມີແຕ່ຫຼັກດຽວ ເພາະວ່າຄາສ A ມັນຈະມີແຕ່ຫຼັກດຽວ ມັນກໍເລີຍມີແຕ່ 10 ແລ້ວກະ .0.0.0 ແລ້ວກະຢູ່ສ່ວນໂຮສນັ້ນ ມັນຈະເປັນເລກ 0.2.1.1. ບໍ່ ອັນນັ້ນເອົາແຕ່ສອງຕົວສຸດທ້າຍ. ສອງຕົວສຸດທ້າຍບໍ? ອໍ ໂຕອັນ address ທີ່ອັນ 130.113.6416 ເນາະ ໂຕນີ້ອັນ ຈະເປັນຄລາສ B ເປັນຄລາສ B ເພາະວ່າອັນຄລາສ B ມັນຈະມີແຕ່ 128 ຂຶ້ນໄປຈົນຮອດ 191 ສ່ວນວ່າເນັດເວີກຢູ່ນີ້ຈະມີແຕ່ສອງຫຼັກ ເຊິ່ງເປັນ 130.113.0.0 ສ່ວນໂຮສນັ້ນຈະມີສອງຫຼັກທາງຫຼັງ ກະເປັນ 0.0.64.16 ສ່ວນໂຕສຸດທ້າຍນັ້ນເປັນ 256.241.201.10 ຢູ່ໃນຄລາສ C ນັ້ນມີແຕ່ 192 ຫາ 223 ໂຕນີ້ແມ່ນກາຍມັນເປັນຄລາສ D ເຊິ່ງວ່າຄລາສ D ເປັນມັລຕິແຄສ ເບິ່ງຕາມສະໄລອາຈານ ມັນກະເລີຍບໍ່ອັນນັ້ນ ລະບຸບໍ່ໄດ້ບໍ່ອາຈານ? ຢູ່ໃນຄລາສໃດ? ຄລາສ D ມັນ ລະບໍ່ແນ່ໃຈວ່າມັນຢູ່ຄລາສ D ບໍ່ອາຈານ ເພາະວ່າອັນຄລາສ C ມັນກາຍລະ ມັນມີແຕ່ 192 ຫາ 223 ໂດຍ ກໍເລີຍວ່າມັນຈະໄປຢູ່ຄລາສ D ບໍ່ແນ່ໃຈ ໂຕນີ້ລະບໍ່ແນ່ໃຈ ເນາະ. ຄັນຊັ້ນກໍຂໍຕອບວ່າ ໂອເຄ ບໍ່ເປັນຫຍັງ. ໂອເຄ ດຽວມາເບິ່ງສະໄລນຳກັນເລີຍ ໃຫ້ສະໄລຕໍ່ມາເນາະ. ກໍຄືອັນນີ້ ເຊິ່ງວ່າຖ້າຫາກວ່າໃຜມີບົດຮຽນກໍໜ້າຈະເຂົ້າ ຈະໄດ້ເນາະ. ແຕ່ວ່າຕ້ອງອະທິບາຍໃຫ້ໄດ້ ທີ່ອາຈານບອກວ່າຕ້ອງອະທິບາຍໃຫ້ໄດ້ ຈຶ່ງຈະໄດ້ຄະແນນ ແມ່ນຕິ? ເຮົາຕ້ອງຮູ້ວ່າທີ່ມາມັນເປັນແບບໃດ ຍ້ອນຫຍັງມັນຈຶ່ງເປັນແບບນັ້ນ ເຮົາຈຶ່ງໄດ້ຄະແນນ ແມ່ນຕິ? ເພາະວ່າຖ້າກາຍເອົາມາແລ້ວມາເວົ້າໃຫ້ຟັງຊື່ໆ ຊີ້ກໍບໍ່ໄດ້ຄະແນນ ສະແດງວ່າເຈົ້າກໍບໍ່ເຂົ້າໃຈຢູ່ດີຊີ້. ແລ້ວກໍຄືໃນການຂຽນເນາະ ໃນການຂຽນກໍຄື ຖ້າຫາກອະທິບາຍກໍຈະງ່າຍໆ ກໍຄືຫຼັກການການຂຽນໝາຍເລກ IP ກໍຄືມັນຈະຕ້ອງມີສີ່ອອກເຕັດ ຄືອາຈານເວົ້າມາຕະຫຼອດ ແລ້ວຕ້ອງຂຽນໃຫ້ຄົບຖ້ວນເນາະ. ຖ້າຫາກແຍກຄວາມໝາຍວ່າ ຖ້າຄິດໄປໄທທົ່ວໄປກໍຄື ຈຳເປັນຫຍັງຕ້ອງແຍກ ແຍກໄປແລ້ວມັນໄດ້ຫຍັງຊີ້ນະ. ບາງຄົນອາດຈະມີຄຳຖາມໃນໃຈແບບນັ້ນກໍໄດ້ຄືກັນ. ທີ່ແຍກນີ້ ຢາກໃຫ້ແຍກໃຫ້ຮູ້ວ່າ ອັນໃດທີ່ເປັນສ່ວນໂຮສ ອັນໃດສ່ວນທີ່ເປັນເນັດເວີກ. ຖ້າຫາກວ່າເຮົາບໍ່ຮູ້ສ່ວນນີ້ນະ ແລ້ວເຮົາຈະໄປຮູ້ວ່າ IP ຕົວນັ້ນເຮົາຊິໃຊ້ໄປເພື່ອຫຍັງ ໃຊ້ເຮັດຫຍັງໄດ້ແດ່ ໃນເມື່ອຖ້າຫາກເຮົາບໍ່ຮູ້ເນັດເວີກເປັນຫຍັງ ຄລາສແມ່ນຫຍັງ ແລ້ວກໍໂຮສມີຫຍັງແດ່. ອັນນີ້ກໍຄືກັນ ຕໍ່ໃຫ້ມັນເປັນ 0 ເປັນ 0 ກໍແລ້ວແຕ່ ມັນກໍມີ 24 ບິດຄືກັນນີ້ ມັນກໍເປັນ 0 0 0 0 0 ກໍຄື 0 24 ໂຕ ແມ່ນຕິ? ຖ້າຫາກປ່ຽນເປັນເລກສູນແມ່ນບໍ່? ກໍເປັນ 10.0.0.0 ຄືເກົ່າ. ເພາະວ່າຫຍັງ? ຄ່າພວກນີ້ມັນໄປເປັນຄ່າຂອງໂຮສ ແຕ່ໃນຫຼັກການການຂຽນກໍຄືຕ້ອງຂຽນໃຫ້ມັນຄົບຖ້ວນ. ບໍ່ແມ່ນໃຫ້ຂຽນວ່າ ເຮົາຮູ້ວ່າ 10 ນີ້ມັນເປັນໂຮສ ເປັນເນັດເວີກ ແລ້ວຂຽນແຕ່ 10 ແລ້ວຈົບເລີຍຫັ້ນນະ ແລ້ວອັນ 0.0.0 ບໍ່ມີ. ອັນນັ້ນກໍຄືຫຼັກການ IP address ບໍ່ເປັນແບບນັ້ນ. IP address ກໍຄືມັນຕ້ອງມີສີ່ອອກເຕັດ ກໍຄືຂັ້ນກັນດ້ວຍສາມຈ້ຳ. ມີບາງຄົນ ເມື່ອກີ້ອາຈານຍັງໄດ້ຍິນຄຳວ່າຈຸດຢູ່ ອັນນັ້ນກໍອາດຈະຫຼົງກໍໄດ້ເນາະ ແຕ່ຢ່າຫຼົງເນາະ. ແຕ່ເວລາຂຽນຢ່າຫຼົງເລີຍເນາະ ຕ້ອງແມ່ນຈ້ຳເທົ່ານັ້ນເນາະ. ແລ້ວກໍຕ້ອງໃຫ້ມັນຂຽນແບບນີ້ ເພາະວ່າຫຍັງ? ຫຼັກການການຂຽນ IP address ຂອງເຮົາມັນຈະຕ້ອງເປັນແບບນີ້ແມ່ນຕິ ເວລາເຮົາຕັ້ງຄ່າຫຍັງຕ່າງໆ ບໍ່ມີຈັກເທື່ອເດ້ເນາະວ່າຈະມີແຕ່ 10 ຢ່າງດຽວ ຫຼືວ່າ 0 ຢ່າງດຽວ. ອັນນີ້ຄືແຍກເພື່ອໃຫ້ນັກສຶກສາເຂົ້າໃຈວ່າ ອັນໃດເປັນຄລາສ ອັນໃດເປັນເນັດເວີກ ອັນໃດເປັນໂຮສ ແລ້ວຄ່ອຍໄປເຖິງໂຕທີ່ມັນຍາກກວ່ານັ້ນ ໂຕທີ່ມັນເຂົ້າໃຈຍາກກວ່ານັ້ນ ໂຕທີ່ມັນຄິດໄລ່ຕໍ່ໄປ. ອັນນີ້ຄືຜູ້ທີ່ສົ່ງມາສາມຄົນ ມີໃຜຖືກແດ່? ຖືກເບິດ ພ້ອມທັງອະທິບາຍ. ໂດຍອາຈານ ນ້ອງຄິດວ່ານ້ອງກໍຖືກຢູ່ເດ້ ອາດຈະມີຜິດພາດຕົວໜຶ່ງເນາະ ນ້ອງກໍເຂົ້າໃຈຢູ່ອາຈານ ໄດ້ໃຫ້ອະທິບາຍວ່າ ໂອເຄເນາະ ອັນຈະເລີ່ມ ໂຕທີໜຶ່ງອາຈານອະທິບາຍແລ້ວ ໂຕບໍ່ເວົ້າກໍໄດ້ວ່າອາຈານ. ໂອເຄເນາະ ຕໍ່ມາໂຕທີສອງເນາະ 128 ເນາະ ຕາມຢູ່ອັນຫຼັກການຂອງ IP address ເນາະ ກໍຄືວ່າ 128 ມັນຈະເປັນຂອງຄລາສ B ເນາະ ຄລາສ B ເພາະວ່າຄລາສ B ໂຕນີ້ມັນຈະແມ່ນເລກ 128 ຫາ 191 ເນາະ ເຊິ່ງ ຊິ່ງສ່ວນຂອງມັນ ມັນມີ 128.63.2.100 ເນາະ ມັນໝາຍເຖິງວ່າເປັນຄລາສຂອງ B ເນາະ. ເຊິ່ງຄລາສຂອງ B ມັນຈະມີໂຮສຢູ່ສອງໂຕ, ໂຮສສອງໂຕກໍຄືຕຳແໜ່ງທີສາມກັບທີສີ່ເນາະ, ຄັນເຮົານັບຂ້າງຫຼັງກໍຄືຕຳແໜ່ງທີສອງກັບຕຳແໜ່ງທີ 100 ເນາະ. ສະນັ້ນເນາະ ເຮົາຈະໄດ້ເນັດເວີກກໍແມ່ນ ຈະໄດ້ເນັດເວີກຈະແມ່ນມີສອງໂຕເນາະ ກໍຄືພາກສ່ວນທີໜຶ່ງກັບພາກສ່ວນທີສອງ ກໍ 128.63.00.00 ກໍເພາະວ່າມັນມີໂຮສຢູ່ສອງໂຕ, ຕຳແໜ່ງໂຕນັ້ນກໍຕ້ອງເປັນໂຮສເນາະ. ແລ້ວເຮົາຈະໄດ້ໂຮສຂອງ 128 ກໍຈະແມ່ນ 00 00 ຂ້າງໜ້າໂຕນີ້ແມ່ນໝາຍເຖິງວ່າໂຮສຂອງຄລາສ B ມັນແມ່ນມີສອງໂຕແມ່ນບໍ່? ສະແດງວ່າເຮົາຈະໄດ້ມີສອງໂຕ ກໍຄືຢູ່ໂຕທາງທ້າຍຫັ້ນເນາະ ຕາມຕາລາງທີ່ອາຈານໄດ້ເຄີຍເວົ້າມາ. ສະນັ້ນເຮົາກໍຈະໄດ້ໂຮສແມ່ນ 00.2.100. ໂດຍ ໂຕຕໍ່ໄປອີກບໍ່ອາຈານ ຫຼືວ່າເວົ້າອີກ ກໍໄດ້ແລ້ວ. ໂອເຄ ເອົາໂຕນີ້ກໍໄດ້ແລ້ວ ເພາະຕໍ່ໄປມັນກໍຈະຄືກັນເບິດ. ຄັນເວົ້າງ່າຍໆ ຄືເຂົ້າໃຈໂຕໜຶ່ງແລ້ວ ກະເຂົ້າໃຈເບິດວ່າຊັ້ນຊະ ເພື່ອເຂົາຈະໄດ້ເບິດ. ສຳລັບສາມຄົນເນາະ ໃຫ້ຂຽນຊື່ມາ ເພາະອາຈານກໍບໍ່ຮູ້ຊື່ເພິ່ນໃຜເນາະ ຕອນນີ້. ແລະອາຈານຈຶ່ງຈະກວດຕາມຫຼັງ ວ່າຖືກໜ້ອຍຖືກຫຼາຍສ່ຳໃດເນາະ. ແລ້ວໃນໂຕສຸດທ້າຍນັ້ນຕິ ໂຕສຸດທ້າຍທີ່ອັນສົມສຸກບໍ່ ທີ່ວ່າບໍ່ແນ່ໃຈຫຍັງຕ່າງໆຫັ້ນນະ ໃຫ້ຮູ້ວ່າຄ່າໝາຍເລກ IP ສູງສຸດ ຄ່າໝາຍເລກ IP ສູງສຸດຄືມີ 255 ແມ່ນຕິ 256 ໝາຍຄວາມວ່າບໍ່ມີຢູ່ໃນໂລກນີ້ແລ້ວ. ໂດຍອາຈານ ວ່າຫຍັງກໍແລ້ວແຕ່ ເພາະວ່າຫຍັງ ເຮົາຄິດໄລ່ມາຕັ້ງແຕ່ທຳອິດເດ້ເນາະ ທຳອິດທຳອໍ ນີ້ ອັນນີ້ເວົ້າງ່າຍໆ ພວກເຈົ້າຕ້ອງຈື່ຂຶ້ນໃຈເລີຍ ຕ້ອງເລົ່າ ຕ້ອງທ່ອງຂຶ້ນໃຈ ແລ້ວກໍຕ້ອງເບິ່ງວ່າ ຄລາສໃດໝາຍເລກໃດຫາໝາຍເລກໃດ ຄລາສໃດໝາຍເລກໃດຫາໝາຍເລກໃດ ແລ້ວກໍຕ້ອງໃຫ້ຮູ້ອີກວ່າສູງສຸດມັນກໍມີແຕ່ 255 ແມ່ນຕິ. ເພາະສະນັ້ນກໍຄື ຕ້ອງຈື່ພວກນີ້ໄວ້ ທ່ອງໄວ້ໃນໃຈເລີຍ ຕ້ອງທ່ອງໄວ້ໃນໃຈແນ່ນອນເລີຍນີ້. ເວລາຈະໄປເຮັດວຽກ ຈະເຮັດຫຍັງກໍແລ້ວແຕ່ເນາະ ຈະເຮັດວຽກ ຄັນຂຶ້ນຊື່ວ່າ IP ແນ່ນອນຈະຕ້ອງໄດ້ໃຊ້ IP address ໂລດນະ ແມ່ນຕິ. ແຕ່ວ່າໃນປັດຈຸບັນນີ້ ບາງຄັ້ງຖ້າຫາກວ່າເຮົາເປັນຜູ້ໃຊ້ ຫຼືເປັນ user ຫຼືເປັນ client ທົ່ວໄປ ກໍຄືເຮົາບໍ່ຈຳເປັນຈະຕ້ອງໄປຕັ້ງຄ່າຫຍັງ. ແຕ່ໃນປັດຈຸບັນຄືເຮົາເປັນຫຍັງ? ເຮົາເປັນວິສະວະກອນຄອມພິວເຕີ ແລະ IT ແມ່ນຕິ. ແນ່ນອນ ອະນາຄົດທີ່ພວກເຈົ້າຈະໄປເຮັດວຽກ ຄືເຮັດວຽກກ່ຽວຂ້ອງກັບ IT ແມ່ນບໍ່? ຖ້າຫາກເຮັດວຽກ IT ແລ້ວນະ ເລື່ອງຂອງເນັດເວີກ ເລື່ອງຂອງຫຍັງນີ້ນະ ທຸກຢ່າງມັນກ່ຽວຂ້ອງກັນເບິດເລີຍ ທີ່ອາຈານບອກມາເນາະ. ຕໍ່ໃຫ້ພວກເຈົ້າຈະເຮັດວຽກກ່ຽວກັບຂຽນເວັບໄຊ ຂຽນເວັບໄຊນີ້ເຈົ້າຂຽນຄົນດຽວ ແລ້ວເຈົ້າໃຊ້ເບິ່ງຄົນດຽວບໍ່? ຫຼືເຈົ້າຊິອັບໂຫຼດໄປໃສ່ອິນເຕີເນັດແລ້ວໃຫ້ຄົນໄດ້ເບິ່ງ? ຖ້າຫາກວ່າເຈົ້າອັບໂຫຼດໄປໃນສ່ວນຂອງໂຮສຫັ້ນ ແນ່ນອນ ມັນຈະຕ້ອງເຊື່ອມຕໍ່ກັບຄົນອື່ນ ສື່ສານກັບຄົນອື່ນ ແລ້ວມັນກໍຕ້ອງໄດ້ມີການຈັດການຂອງເນັດເວີກຕົວນັ້ນ ບໍ່ຫຼາຍກໍໜ້ອຍ. ແນ່ນອນ ເຮົາກໍຕ້ອງໄດ້ຮູ້. ບໍ່ໝາຍຄວາມວ່າເຮົາ ໂອ້ຍ ຂ້ອຍບໍ່ໄດ້ຮຽນ ຂ້ອຍບໍ່ໄດ້ເຮັດວຽກກ່ຽວກັບເນັດເວີກ ຂ້ອຍເຮັດວຽກກ່ຽວກັບຂຽນເປັນໂປຣແກຣມເມີ. ແລ້ວໂປຣແກຣມເມີຂອງເຈົ້ານະ ເຈົ້າຂຽນແລ້ວ ເຈົ້າຂຽນແລ້ວໃຊ້ຄົນດຽວບໍ່ ຫຼືໃຊ້ເປັນເຄືອຂ່າຍ? ຖ້າຫາກວ່າຫຍັງໃຊ້ເກີນ ເວົ້າງ່າຍໆ ຄືໜຶ່ງໂປຣແກຣມຂອງເຈົ້າສ້າງມານະ ຖ້າຫາກວ່າໃຊ້ເກີນສອງຄົນ ເວົ້າງ່າຍຄືສອງຄົນໃຊ້ໂປຣແກຣມເຈົ້ານະ ຫຼືສອງຄົນໃຊ້ໜຶ່ງໂປຣແກຣມ ໝາຍຄວາມວ່າມັນເປັນເນັດເວີກໄປແລ້ວ ອັດຕະໂນມັດໄປແລ້ວ. ຖ້າຫາກວ່າເຈົ້າຜະລິດ ບໍ່ແມ່ນຜະລິດເນາະ ຂຽນ ສ້າງຂຶ້ນມາ ແລະເຈົ້າໃຊ້ຄົນດຽວ ໃຜບໍ່ໄດ້ເຂົ້າໃຊ້ນຳ ໃຜຢາກໃຊ້ມາໃຊ້ຢູ່ໃນເຄື່ອງຂອງເຈົ້າ ອັນນັ້ນບໍ່ແມ່ນເນັດເວີກແລ້ວ ເປັນ stand alone ແມ່ນບໍ່? ເຂົາເອີ້ນວ່າ stand alone application ເຊິ່ງວ່າເຫດຜົນຈະຖາມກັບຄືວ່າ ເຈົ້າສ້າງມາເພື່ອຫຍັງ? ແມ່ນບໍ່? ເຈົ້າສ້າງມາເພື່ອຫຍັງ? ແນ່ນອນເຮົາຕ້ອງສ້າງມາເພື່ອໃຫ້ຄົນຫຼາຍໆຄົນໃຊ້ຂອງເຮົາແມ່ນຕິ. ເຊິ່ງວ່າໃນການຈັດການກໍຄືມັນຈະມີການຂຽນໂປຣແກຣມ ຂຽນຫຍັງຕ່າງໆ ຄວບຄຸມຢູ່ຫັ້ນ. ແມ້ກະທັ່ງການຄອນຟິກຄ່າຕ່າງໆ ທີ່ເຮົາເວົ້າມາຢູ່ໃນສອງຕົວພວກນີ້ ຂອງຕົວເຣົາເຕີຕ່າງໆ ພວກນີ້ນີ້ ພວກເຮົາກໍຕ້ອງມີການຂຽນກຳນົດຄ່າຕ່າງໆຂຶ້ນມາ ລວມໄປເຖິງຕັ້ງຄ່າລະຫັດຫຍັງຕ່າງໆ ພາສເວີດຕ່າງໆ ເພື່ອປ້ອງກັນບໍ່ໃຫ້ການຄອນຟິກຄ່າຕ່າງໆ ລວມເຖິງການຮັກສາຄວາມປອດໄພຢູ່ໃນເຣົາເຕີຂອງເຮົາ ຫຼືໃນສະວິດຂອງເຮົາ ກໍຕ້ອງແມ່ນເຮົາ ເນັດເວີກແອັດມິນນີ້ເປັນຄົນອັນນັ້ນ. ເຊິ່ງວ່າຂ້ອຍເຊື່ອວ່າເນາະ ໃນເຮົາ ບັນດາເຮົານີ້ມີຫຼາຍກວ່າ 60 ກວ່າຄົນຢູ່ໃນປັດຈຸບັນນີ້. ແນ່ນອນ ໜຶ່ງໃນນີ້ຕ້ອງມີຜູ້ທີ່ເຮັດວຽກ ຫຼືວ່າຜູ້ທີ່ສົນໃຈໃນເລື່ອງເນັດເວີກຢ່າງໜ້ອຍກໍໜຶ່ງຄົນ ຫຼືໜຶ່ງຄົນຕໍ່ໜຶ່ງຫ້ອງຊີ້ ມັນຕ້ອງມີ. ເພາະວ່າຫຍັງ? ຄວາມມັກຂອງເຮົາມັນຈະບໍ່ຄືກັນ ມັນມີຫຼາຍໆ ຫຼາຍໆຢ່າງ. ບໍ່ມີ ເທົ່າທີ່ສະຖິຕິ ເທົ່າທີ່ອາຈານເຄີຍສອນມາ ແລະ ເຄີຍເປັນກຳມະການມາ ເບິດ ທັງເບິດຂອງນັກສຶກສາຂອງປີສຸດທ້າຍຊີ້ ຈະໄປໃນທາງຂອງດາຕາເບສ ໜ້າຈະປະມານ 50-60 ເປີເຊັນເນາະ, ເນັດເວີກຈະປະມານ 30-40 ເປີເຊັນ ປະມານ 20 ເປີເຊັນ ເນັດເວີກ ຊອບແວ ຂໍໂທດ ເຂົາເອີ້ນວ່າຫຍັງ ໃນສ່ວນຂອງເວັບ ພວກແອັບພລິເຄຊັນຫຍັງຕ່າງໆ ຈະຢູ່ປະມານ 50 ເປີເຊັນ ເນັດເວີກຈະປະມານຢູ່ 30 ແລະ ທີ່ເຫຼືອກໍຈະເປັນຍ່ອຍໆໄປໃນເລື່ອງຂອງແອນິເມຊັນຫຍັງຕ່າງໆ ມີເດຍຫຍັງຕ່າງໆ ແລະ ປັດຈຸບັນກໍຈະມີ IoT ຫຍັງຂຶ້ນມາເນາະ. ເຊິ່ງວ່າ IoT ມັນກໍເປັນເນັດເວີກຕົວໜຶ່ງເນາະ. ມີໃຜແດ່ເກັ່ງ ມີໃຜຖະໜັດເລື່ອງຂອງ IoT ແດ່ດຽວນີ້ ຫຼືໃຜມາທາງດ້ານ IoT ບໍ່? ຫຼືວ່າເລີ່ມສຶກສາແລ້ວຊີ້ນະ? ອາຈານຖາມຊື່ໆເນາະ ອາຈານຈະບໍ່ຖາມບົດຮຽນເນາະ ອາຈານຈະຖາມ ອາຈານຢາກຮູ້ຊື່ໆເນາະວ່າໃຜຕ້ອງການ ໃຜມັກທາງດ້ານໃດແດ່ນະ ພວກເຈົ້າຈຶ່ງຈະໄດ້ຮູ້ຈັດການຕົວເອງແດ່ເນາະ. ຖ້າຫາກວ່າເຈົ້າບໍ່ຮູ້ໃຈຕົວເອງ ບໍ່ຮູ້ວ່າຕົວເອງຢາກໄດ້ຫຍັງ ຢາກຖະໜັດເລື່ອງໃດນະ ຊິໄປຈັບເບິດທຸກຢ່າງນະ ອາຈານບອກໄວ້ເລີຍວ່າພວກເຈົ້າຄ້າຍໆຄືຈັບປາສອງມືຊີ້ນະ ຈັບບໍ່ໄດ້. ເຮົາຕ້ອງເອົາຕົວໃດຕົວໜຶ່ງທີ່ວ່າ ເວົ້າງ່າຍໆຄື ເຮົາຕ້ອງເອົາສາຂາໃດໜຶ່ງ ຫຼືວ່າວຽກໃດວຽກໜຶ່ງທີ່ເຮົາຈະເອົາໄປຫາກິນໄດ້ວ່າຊັ້ນຊະ. ເຮົາຕ້ອງເອົາຕົວໜຶ່ງເປັນຫຼັກກ່ອນ. ຖ້າໄດ້ຕົວນັ້ນແລ້ວ ຄ່ອຍໄປຫາຕົວທີສອງ ທີສາມໄປ. ແຕ່ໃນການຮຽນໄອທີຂອງເຮົາ ເຫັນບໍ່ ພວກເຈົ້າຈະຮຽນໄດ້ຫຼາຍໆຢ່າງ ຮຽນຫຼາຍກວ່າ 10 ວິຊານັ້ນຕິ ຫຼາຍກວ່າ 10 20 ວິຊານັ້ນຕິ ທັງເບິດທັງ 3-4 ປີ ກໍເພື່ອຫຍັງ? ເພື່ອຫຍັງ? ເພື່ອສະສົມປະສົບການຂອງເຮົາ. ເພາະວ່າຫຍັງ? ເວລາຮຽນເນັດເວີກຊີ້ນະ ບາງຄົນບໍ່ມັກເນັດເວີກກໍອາດຈະບໍ່ສົນໃຈ ແລະ ບໍ່ແຄຫຍັງ. ເອົາ ສຸດທ້າຍມາກໍຄືເຈົ້າຍັງໄດ້ເຮັດວຽກເນັດເວີກຊ້ຳ. ແມ້ແຕ່ກະທັ່ງໝູ່ອາຈານທີ່ສະໄໝຮຽນຊີ້ ເຮັດວຽກກ່ຽວກັບຊອບແວມາທຸກຢ່າງ ຂຽນໂປຣແກຣມທຸກຢ່າງ PHP ຂຽນ Java ມາທັງໝົດເລີຍ. ປັດຈຸບັນຄືໄປຮຽນຕໍ່ຊີ້ ຮຽນຕໍ່ເນັດເວີກເສີຍ ບໍ່ຮູ້ເຫດຜົນ ແມ່ນບໍ່? ເພາະສະນັ້ນກໍຄື ເຮົາຕ້ອງຮູ້ໃຈຕົວເອງ. ເຊິ່ງທີ່ອາຈານຖາມກໍຄືເພື່ອຢາກຮູ້ວ່າ ຄວາມຄືບໜ້າຂອງເຮົາ. ມີໃຜຕອບອາຈານໄດ້ບໍ່ຢູ່ໃນນີ້ ວ່າຕົວເອງມັກຫຍັງ ຢາກໄປທາງດ້ານໃດ? ສຸກສະຫວັດ ຊິໄປທາງໃດ? ຕາມຄວາມຄິດຂອງຕົວເອງ ຫຼືວ່າຍັງກຳລັງປະເມີນຜົນຢູ່ຊີ້? ບໍ່ມີຄຳຕອບ. ມາຮຽນຢູ່ບໍ່ລະ ຫຼືວ່າເຂົ້າຊື່ໆແລ້ວໄປເຮັດວຽກອື່ນ? ສະຫວັດບໍ່ຢູ່ຊ້ຳ. ໂດຍ ອາຈານໄດ້ຍິນລະ. ລອງຕອບອາຈານເບິ່ງວ່າຈະເປັນຫຍັງ. ໃສ່ອິນພຸດຜິດ. ນ້ອງຄິດວ່າອາດຈະເປັນສາຍໂປຣແກຣມ ສາຍເວັບ. ເຊັ່ນວ່າ ເປັນສາຍເວັບ ເຊັ່ນວ່າ ອາຈານ ຢາກເຮັດຫຍັງຊີ້ນະ ເຊັ່ນວ່າແບບ ນ້ອງຄິດວ່ານ້ອງຢາກເຮັດອັນນີ້ຊີ້ນະ ມີໄອເດຍບໍ່? ບໍ່ມີຈ້ະ. ແລ້ວຜູ້ທີສອງ ສຸພັນສາເດ? ໂດຍອາຈານ. ຊິໄປທາງໃດນີ້? ຍັງ ງບໍ່ທັນແນ່ໃຈອາຈານ ເພາະວ່າຍັງສັບສົນຢູ່ສອງທາງ. ເຊັ່ນວ່າ ສອງທາງຄື ອັນເນັດເວີກກໍມັກອາຈານ ໂຕອັນນັ້ນກໍມັກ. ໂຕ ໂອເຄເນາະ ອັນນັ້ນກໍຄືຖາມຕາມຄວາມເຫັນເນາະ. ເຊິ່ງວ່າໃຜຢາກເຮັດຫຍັງກໍໄດ້ ຢາກຫຍັງກໍໄດ້ ແຕ່ວ່າຄວາມຮູ້ພື້ນຖານເຮົາຕ້ອງມີເນາະ. ຖ້າຫາກວ່າໃຜຢາກໄດ້ເນັດເວີກ ກໍສຸ່ມໃສ່ເນັດເວີກ. ເນັດເວີກບໍ່ແມ່ນງ່າຍໆ ບອກໄວ້ເລີຍວ່າເນັດເວີກກໍບໍ່ໄດ້ງ່າຍເນາະ ແລ້ວກໍໃຊ້ຫາກິນໄດ້ດີຫຼາຍພໍສົມຄວນ. ຕົວຢ່າງຄືຖ້າຫາກວ່າໃຜຮູ້ຈັກຫຼັກສູດ Cisco CCNA ຊີ້ນະ Config Router Config Switch ແມ່ນຕິ ແລ້ວກໍການສ້າງເຄືອຂ່າຍຫຍັງຕ່າງໆ ຫຼືວ່າການໄປຕັ້ງບໍລິຫານຈັດການເຄືອຂ່າຍໃຫ້ແກ່ອົງກອນໃດໜຶ່ງຊີ້ ເຊິ່ງວ່າກໍເປັນການທຸລະກິດຢ່າງໜຶ່ງ ຫຼືກໍເປັນການຫາເງິນໄດ້ຢ່າງໜຶ່ງໄດ້ຫຼາຍພໍສົມຄວນ. ແມ້ແຕ່ກະທັ່ງເປີດຫຼັກສູດການສອນການຫຍັງຕ່າງໆເນາະ ປັດຈຸບັນນີ້ກໍຈະມີພວກບໍລິສັດ Huawei ຂຶ້ນມາຄືກັນ Huawei ກໍຈະມີຂອງເນັດເວີກຂຶ້ນມາຄືກັນ ແລ້ວກໍມີພວກໃຊ້ຄຳສັ່ງ config ຫຍັງຕ່າງໆ ເຊິ່ງວ່າເຮົາກໍຈະໄດ້ຮຽນຫຼັງຈາກທີ່ຮຽນພວກທິດສະດີອອກໄປນີ້ແຫຼະ ແລ້ວກໍຈະໄດ້ຮຽນພື້ນຖານໄປ ເຊິ່ງກໍເລີ່ມຈາກຕົວນັ້ນໄປ. ມັນບໍ່ໄດ້ງ່າຍເນາະ ອັນໃດກໍບໍ່ງ່າຍ ແຕ່ວ່າມັນກໍບໍ່ໄດ້ຍາກເກີນທີ່ວ່າເຮົາຈະຮຽນບໍ່ໄດ້ເນາະ. ຖ້າຫາກມັນຍາກ ມັນກະຊິວ່າຈັ່ງໃດ ບໍ່ມີໃຜສ້າງຂຶ້ນມາໄດ້ວ່າຊັ້ນຊະ. ເຂົາສ້າງມາໄດ້ ເຂົາເຮັດມາໄດ້ ເຮົາກໍຕ້ອງເຮັດໄດ້ຊີ້ ຄິດແບບນີ້ແລ້ວມັນກໍຈະໄດ້ໄປ. ໂອເຄເນາະ ວັນນີ້ຕໍ່ມາ ມາເວົ້າເລື່ອງຂອງເນັດເວີກຂອງເຮົາຄືກັນ. ໃນສ່ວນຂອງເນັດເວີກ ຕົວຢ່າງຕົວນີ້ ຖ້າຫາກວ່າບໍ່ມີຊັບເນັດເນາະ ບໍ່ມີຊັບເນັດນີ້ໝາຍເຖິງຫຍັງ? ຊັບເນັດໝາຍເຖິງຫຍັງ? ໝາຍເຖິງວ່າເຄືອຂ່າຍຍ່ອຍ ເຂົາເອີ້ນວ່າຊັບເນັດເວີກຫັ້ນນະ ເຄືອຂ່າຍຍ່ອຍເນາະ. ຖ້າຫາກວ່າບໍ່ມີເຄືອຂ່າຍຍ່ອຍຫັ້ນນະ ຂຶ້ນມາກໍຄືມັນຈະເປັນອີ່ຫຍັງ? ມັນຈະເປັນເຄືອຂ່າຍດຽວກັນຕະຫຼອດໄປແບບນີ້ເລີຍ ກໍຄືຈົນສິ້ນສຸດເນາະ. ແຕ່ຖ້າຫາກວ່າມີເຄືອຂ່າຍຍ່ອຍຂຶ້ນມາເນາະ ມັນຈະບໍ່ມີບຣອດແຄສຕ່າງໆຢູ່ໃນນີ້ ກໍຄືມັນຈະ ການກະຈາຍ ຫຼືການສົ່ງຂໍ້ມູນຂອງເນັດເວີກຂອງເຮົາຫັ້ນນະ ມັນຈະເຮັດໃຫ້ແບບແອອັດ ແລ້ວບໍ່ມີທາງອອກວ່າຊັ້ນຊະ. ກໍຄືປຽບທຽບ ກໍຄືປຽບທຽບກັບທາງດ່ວນຫັ້ນຕິ ທາງດ່ວນ ເປັນຈັ່ງໃດ? ຄືຕົວຢ່າງຄືທາງດ່ວນເນາະ ທາງດ່ວນປົກກະຕິເນາະ ປົກກະຕິທາງດ່ວນ ຖ້າຫາກວ່າທາງດ່ວນໄຮເວທົ່ວໄປຢູ່ ມັນຈະມີເປັນທາງອອກເລັກນ້ອຍແມ່ນຕິ ແຕ່ປົກກະຕິກໍຄືການສັນຈອນກໍຄືມັນຈະໃຊ້ເສັ້ນຫຼັກເທົ່ານັ້ນແມ່ນຕິ ເສັ້ນຫຼັກຕົວນັ້ນເນາະ ມັນຈະໃຊ້ເສັ້ນຫຼັກຕົວນັ້ນເທົ່ານັ້ນໃນການສົ່ງ ເພາະວ່າເວລາການສົ່ງຂໍ້ມູນຫຍັງຕ່າງໆ ກໍຄືມັນຈະໃຊ້ເສັ້ນດຽວຫຍັງຕ່າງໆອອກໄປ ມັນຈະເຮັດໃຫ້ແບບມີບັນຫາ ຕົວຢ່າງຄືເລື່ອງຂອງທຣາຟິກແມ່ນຕິ ເລື່ອງຂອງການຕິດຂັດຂໍ້ມູນ ຫຼືວ່າການຂໍ້ມູນຫຍັງຫຼາຍເກີນໄປຊີ້ ມັນກໍຈະເຮັດໃຫ້ໃນສ່ວນນັ້ນ. ແຕ່ຖ້າຫາກເຮົາມີຊັບເນັດຂຶ້ນມາແລ້ວ ກໍຄືມັນຈະມີເປັນແບບໃດ? ເປັນແບບທາງດ່ວນທີ່ມັນມີທາງແຍກ ຕົວຢ່າງຄືທາງດ່ວນວ່າໄປວັງວຽງຊີ້ເນາະ ມັນຈະມີອອກໃສແດ່? ອອກຫຼັກ 52 ບໍ່? ອອກໃສ? ອອກໂພນໂຮງ ຕົວຢ່າງ ອອກວັງວຽງ ເອີຍ ວັງວຽງຮອດແລ້ວເນາະ ອອກໃສ? ບ້ານບົວ ບ້ານຫຍັງແລ້ວນະ ມັນຈະມີເປັນທາງອອກນັ້ນເນາະ. ເຊິ່ງວ່າການຈະລາຈອນຕົວນີ້ກໍຄືມັນຈະເຮັດໃຫ້ມີການ ເຂົາເອີ້ນວ່າຫຍັງ? ມີການແບ່ງສ່ວນ ແບ່ງແບນວິດການສົ່ງຂໍ້ມູນ ຈະບໍ່ເຮັດໃຫ້ມີບັນຫາ. ຄືເຮົາສັງເກດຕົວຢ່າງຄື 1.1 .2.3.4 ນີ້ ໝາຍຄວາມວ່າຫຍັງ? ກໍຄືມັນແຍກອອກເປັນເນັດເວີກຍ່ອຍໆອອກໄປ ແລະ ມັນໃຊ້ຫຍັງ? ໃຊ້ເຣົາເຕີເປັນໂຕກາງໃນການສົ່ງຂໍ້ມູນ. ກໍຄືເວົ້າງ່າຍໆຄືມັນມີ ເວົ້າງ່າຍໆຢູ່ໃນນີ້ກໍຄືມີສາມເຄືອຂ່າຍແມ່ນຕິ? ມີສາມເຄືອຂ່າຍ ກໍຄືໜຶ່ງເຄືອຂ່າຍ ສອງເຄືອຂ່າຍ ສາມເຄືອຂ່າຍ ແລ້ວກໍຄືເປັນໂຕນີ້ເປັນໂຕກາງ ນີ້ເປັນມີເດຍ ເປັນໂຕເຊື່ອມຕໍ່ ເປັນຄອນເນັກເຕີທີ່ວ່າເຊື່ອມຕໍ່ໃຫ້ແກ່ເນັດເວີກຂອງເຮົາເນາະ. ປຽບທຽບໃຫ້ໂຕນີ້ກໍຄືມັນຈະບໍ່ມີຫຍັງເລີຍຕິ ກໍຄືມັນຈະແລ່ນໄປແລ່ນມາຢູ່ນີ້ຢ່າງດຽວເລີຍ ໃຜສົ່ງໃຜບໍ່ສົ່ງຂໍ້ມູນຢູ່ໃນນີ້ເນາະ. ເຊິ່ງວ່າຈະເຮັດແບບນີ້ກໍຄືມັນຈະເຮັດໄດ້ງ່າຍຂຶ້ນ ໃນການຈັດການບໍລິຫານຕ່າງໆ ແລ້ວກໍການຂະຫຍາຍເຄືອຂ່າຍມັນກໍຈະໄດ້ຫຼາຍຂຶ້ນ. ແລ້ວໃນໜຶ່ງເຄືອຂ່າຍນີ້ກໍຄືຈະ ໜຶ່ງຊັບເນັດເວີກຂອງເຮົາກໍຄືມັນຈະເພີ່ມຂຶ້ນໄປເລື້ອຍໆ. ສັງເກດເຫັນບໍ່? ມັນຈະເປັນຮູບແບບແບບນີ້ ກໍຄືເຮົາຈະສ້າງ subnet ໃຫ້ມາ. ຕົວຢ່າງຄືຕົວນີ້ແມ່ນຕິ, ຖ້າຫາກວ່າທຳອິດ ກໍຄືຈະມີ network ຢູ່ 16 ບິດ ແລະ host ຢູ່ 16 ບິດ, ແຕ່ເວລາຖ້າຫາກເອົານັ້ນມາຄືແຍກອອກມາ, ຕົວນີ້ຄືຈະເປັນ subnet. Subnet ກໍຄືເວົ້າງ່າຍໆ ກໍເປັນ network ໜຶ່ງຫັ້ນແຫຼະ, ແຕ່ວ່າມັນເປັນ subnet ເຂົາເອີ້ນວ່າຫຍັງ sub network ຫຼືເປັນ network ຍ່ອຍຂຶ້ນມາ ເຮັດໃຫ້ຫຍັງ ເຮັດໃຫ້ມີຫຼາຍ network ຂຶ້ນມາ ຫຼືມີຫຼາຍເຄືອຂ່າຍຂຶ້ນມາ ແລ້ວມັນຈະຂະຫຍາຍໄປໄດ້ຫຼາຍໆເຄືອຂ່າຍ, ເຮັດໃຫ້ເຄືອຂ່າຍເຮົາກວ້າງຂຶ້ນ ກວ້າງຂຶ້ນ ກວ້າງຂຶ້ນ ຕາມທີ່ເຮົາຕ້ອງການ. ບາງຄັ້ງຕົວຢ່າງຄືເຮົາເຮັດວຽກຢູ່ຫ້ອງການໜຶ່ງເນາະ, ແລ້ວອະນາຄົດເຮົາສ້າງອີກຫ້ອງການໜຶ່ງຊີ້ນະ, ສອງຫ້ອງການ ສອງຫ້ອງການຂຶ້ນມາ ຫຼືວ່າອາດຈະເປັນຫຼາຍໆຊັ້ນຂຶ້ນມາ ຫຼືຂະຫຍາຍຂຶ້ນມາ ຂຶ້ນມາຊີ້ນະ, ເຮົາກໍເອົາພວກນີ້ເຂົ້າ apply ເຂົ້າໄປ ຫຼືຈັດການເຂົ້າໄປ, ມັນກໍຈະເຮັດໃຫ້ອັນນັ້ນຂຶ້ນມາ. ແລ້ວໃນສ່ວນຂອງ subnet mask ບາດນີ້ເນາະ, subnet mask ກໍຄືເປັນຄ່າທີ່ລະບຸ ຫຼືສະແດງເຖິງຈຳນວນ subnet ຫຼືຈຳນວນເຄືອຂ່າຍຍ່ອຍນັ້ນໆຂຶ້ນມາ. ເຊິ່ງວ່າມັນຈະມີຢູ່ໃນສ່ວນຂອງຄ່າ default subnet mask. ຄ່າ default subnet mask ກໍຄືຄ່າດັ້ງເດີມທີ່ລະບຸວ່າ IP ທີ່ໃຫ້ມາຫັ້ນເປັນ class ໃດ ແລະ ມັນຢູ່ໃນ network ຍ່ອຍຕົວໃດ ຫຼື subnet ຍ່ອຍຕົວໃດ ຫຼື subnet ຕົວໃດເນາະ. ເຊິ່ງວ່າຄ່າສູງສຸດຂອງ subnet mask ກໍຄືຈະເປັນ 255. ໃນ 255 255 ກໍຄືໝາຍເຖິງວ່າຈຳນວນເລກໜຶ່ງທັງໝົດ ກໍຄືຈຳນວນຕົວນີ້ແມ່ນຕິ. ຍັງຈື່ຢູ່ຕິວ່າ ເອົາຫຍັງມາບວກຫຍັງຈຶ່ງອອກ 255 ຈື່ບໍ່? ໃຜຈື່ແດ່? ເອົາທັງໝົດມາບວກກັນບໍ່ອາຈານ? ເອົາທັງໝົດຂອງ 1 2 4 8 6 86 1 2 4 8 6 ມາຈາກ ຫຍັງວະ? ມາຈາກ 2 ກຳລັງ n ແມ່ນບໍ່? ມາຈາກ 2 ກຳລັງ n ທີ່ປ່ຽນຄ່າເປັນຖານ 2 ທີ່ເປັນ 8 ບິດເດ້. ກໍມາບວກກັນ ຄືເຫັນຢູ່ໃນນີ້ເນາະ ກໍຄືທຳອິດຈະເປັນ 00 ແມ່ນຕິ ແລະ 1 ຕົວດຽວກໍຄືເປັນ 128 ແລະ 1 ສອງຕົວກໍເປັນ 192 ກໍຄືພວກນີ້ເນຍມາບວກກັນ ເຫັນບໍ່? ເຫັນຢູ່ທາງເທິງນີ້ບໍ່? ແລ້ວກໍບວກໄປບວກມາຈົນຮອດ 255 ເນາະ. ເຊິ່ງວ່າອັນນີ້ກໍຄືກັນເນາະ ຄ່າ default subnet mask ຂອງເຮົາ ຕົວຢ່າງຄືໃນທີ່ນີ້ ຄ່າ default subnet mask ຂອງ class A ຈະເປັນ 255.0.0.0 ຂອງ class B ຈະເປັນ 255.255.0.0. ໝາຍຄວາມວ່າຫຍັງ? ໝາຍເຖິງວ່າ network ຈຳນວນທີ່ເປັນ network ຢູ່ໃນນີ້ແມ່ນຕິ network ທັງໝົດຕົວນີ້ຄືຈະເປັນຄ່າຫຍັງ? ຄ່າ subnet mask ກໍຈະເປັນ 255 ເຕັມທັງໝົດເລີຍ. ເພາະວ່າຫຍັງ? ເພາະຫຍັງ? ເພາະອັນນີ້ກໍຄືເຮົາບໍ່ແມ່ນຫຍັງ ໝາຍເຖິງວ່າຄ່າ subnet ແມ່ນຕິ ແລະ ທີ່ຄືຈຳນວນ host ຂອງເຮົານີ້ host ຂອງເຮົາກໍຄືຈະແຍກອອກໄປ. ແລ້ວຖ້າຫາກວ່າ class B ເດ ມັນກໍຈະ 255 ຈະຫຍັບມາພີ້ class C ເນາະ ຂໍໂທດ class C ກໍຄືມັນຈະ 255 ຈະມີເພີ່ມຢູ່ນີ້ອີກແມ່ນຕິ ມັນຈະມີ 0 ສະເພາະຕົວສຸດທ້າຍຕົວນີ້ 8 ບິດສຸດທ້າຍນີ້ ຫຼືວ່າ octet ສຸດທ້າຍນີ້ ນັ້ນຄືຕົວຢ່າງຄືໃນນີ້. ເຊິ່ງວ່ານີ້ກໍຄືເພີ່ມເປັນ subnet mask ເຂົ້າມານີ້ ຂໍໂທດເນາະ ເພີ່ມ subnet ເຂົ້າມາ ມັນຈະເປັນແບບນີ້. ເພາະວ່າບາງຄັ້ງ ຄຳວ່າ default ກໍເປັນຄ່າດັ້ງເດີມເນາະ ແຕ່ວ່າຄວາມໝາຍວ່າຄື 172.16 ນີ້ນະ ດັ້ງເດີມຂອງມັນຈະເປັນ 25.25.0.0 ເທົ່ານັ້ນ ຄຳວ່າ default subnet mask ເນາະ. ແຕ່ຖ້າຫາກວ່າເພີ່ມ subnet ເຂົ້າມາ ບາດນີ້ເພີ່ມ subnet ຫຼືວ່າເພີ່ມ network ຍ່ອຍເຂົ້າມາ ແນ່ນອນກໍຄືມັນຈະເພີ່ມເຂົ້າມາ ມັນຈະເປັນ 255 ຕົວນີ້ ແລ້ວຕົວນີ້ກໍຄືຈະເປັນ subnet ແມ່ນຕິ ມັນຈະເປັນຕົວນີ້ແມ່ນຕິ ຕົວເລກມັນ ຈ້ຳ 2 ນີ້ແມ່ນຕິ. ຖ້າປຽບທຽບຕົວນີ້ກໍຄືຈະເປັນ ຕົວຢ່າງຄື 2 ຢູ່ນີ້ກໍຄືມັນຈະເປັນ subnet. ຖ້າຫາກວ່າເປັນແບບ 172.16.0.0 ມັນຈະເປັນຢູ່ໃນຮູບແບບຕົວນີ້ແມ່ນຕິ ຈະເປັນຫານ 2 ຫຼືເປັນຄົນລະເຄິ່ງເລີຍ network 16 ແລ້ວກໍ host 16 ແລ້ວຕໍ່ມາກໍຄືມັນຈະເປັນແບບນີ້. ແລ້ວເຮົາສັງເກດຢູ່ວ່າ 16 ນີ້ໝາຍເຖິງ ບາງຄັ້ງເຂົາເຈົ້າຈະຂຽນວ່າ 172.16.0.0/16 ຫຼືວ່າ /16 ແບບນີ້ນີ້. ເຊິ່ງວ່າ 16 ນີ້ກໍໝາຍເຖິງຫຍັງ? ໝາຍເຖິງວ່າເປັນຕົວແທນໃຫ້ແກ່ຈຳນວນເລກໜຶ່ງຂອງ mask ຂອງໝາຍເລກຄ່າ mask ຕົວນີ້. ຕົວຢ່າງຄື 255 ເລກ 0 ມີ ເລກ 1 ມີແປດໂຕແມ່ນບໍ່? 255 ມີແປດໂຕ ບວກກັນເປັນ 16 ກໍຄືທັບ 16 ໂຕນີ້ຄືທັບ 24 ກໍຄືນີ້ແມ່ນແປດ ນີ້ແມ່ນແປດ ແປດ ແປດ ສາມ 24 ເປັນທັບ 24. ອັນນີ້ຄືເປັນຕົວແທນໃຫ້ແກ່ໝາຍເລກ mask ແລ້ວກໍມາເຖິງຕົວນີ້ ອັນນີ້ກໍຄືຈຳນວນຄ່າທີ່ບໍ່ມີ subnet mask ມັນຈະເປັນແບບນີ້ແມ່ນຕິ ມັນຈະຂັ້ນຢູ່ໃນສ່ວນນີ້ ກໍເປັນຄ່າ default ຂອງ class B ແມ່ນບໍ່ 255.25 ນີ້. ແຕ່ຖ້າຫາກວ່າເພີ່ມເຂົ້າມາ ເຫັນບໍ່ ທີ່ເຮົາກໍເວົ້າກັນມາໃນສ່ວນຂອງຕົວເມື່ອກີ້ນີ້ ຕົວນີ້ນີ້ ມັນຈະຂະຫຍາຍມາຢູ່ໃນສ່ວນຂອງຕົວນີ້ ແລ້ວມັນກໍຈະຂະຫຍາຍໄປ ຂະຫຍາຍໄປຈົນກວ່າຈະຮອດອັນໃດກໍແລ້ວແຕ່ທີ່ເຮົາກຳນົດມາ. ຄືຕົວຢ່າງຄືຕົວນີ້ກໍສາມາດເປັນເນັດເວີກຍ່ອຍໄປໄດ້ຄືກັນ. ໃນສ່ວນຕົວນີ້ຄືອາຈານດຽວເບິ່ງໃຫ້ ເບິ່ງເລີຍກໍໄດ້ເນາະ. ໃນສ່ວນຕົວນີ້ກໍຄືມັນຈະມີ IP address ແລ້ວກໍມີ subnet mask ເນາະ subnet mask ແລ້ວກໍ class ເຊິ່ງວ່າໃນການກຳນົດຄ່າທີ່ເຮົາກໍຈະເບິ່ງຢູ່ໃນສ່ວນຕົວນີ້ ກໍຄື subnet ຂອງມັນຈະແມ່ນຫຍັງ ກໍຄື 172.16.2.0 ແມ່ນຕິ. ເຊິ່ງວ່າອັນນີ້ກໍຄືຈະມີການຄິດໄລ່ເນາະ ຄືການຄິດໄລ່ຂອງ logic and ເນາະ ລະຫວ່າງ address ກັບ subnet mask. ດຽວຈັກໜ້ອຍເຮົາມາຄິດໄລ່ວ່າ ໝາຍເລກຕົວນີ້ມາໄດ້ຈັ່ງໃດນີ້. ເຮົາມີໝາຍເລກ IP ຕົວນີ້ມາ subnet mask ຕົວນີ້ມາ ໝາຍເຖິງຫຍັງນີ້? ອັນນີ້ກໍຄື 172.16.2.10 slash ຫຼືວ່າທັບ 24 ແມ່ນບໍ່? ຄັນ 254 ເດ ທັບຫຍັງ? 255.25.240 slash ຫຍັງ? ເພາະສະນັ້ນກໍຄືຕ້ອງກັບມາໄລ່ເບິ່ງຄືຕົວນີ້ ຄິດໄລ່ເບິ່ງຕົວນີ້ ເພາະວ່າຄ່າສູງສຸດມັນແມ່ນ 255 ເລີຍເນາະ ແຕ່ວ່າຄ່າເລີ່ມຕົ້ນຂອງຄ່າ subnet mask ກໍຄືແນ່ນອນເລີ່ມຕົ້ນກໍຄືມັນຕ້ອງເປັນ 255 ທີ່ເຫຼືອຈະເປັນຫຍັງກໍແລ້ວແຕ່ ແຕ່ວ່າຕ້ອງຂຶ້ນຕົ້ນໄວ້ເປັນ 255 ຄືຕົວນີ້. ມາເບິ່ງແບບ broadcast address ບາດນີ້ broadcast ມັນເປັນແບບໃດ? Broadcast ກໍຄືເປັນການກະຈາຍສັນຍານ ຫຼື ການສົ່ງສັນຍານໄປໃຫ້ທຸກໆເຄື່ອງທີ່ມີການເຊື່ອມຕໍ່ຢູ່ໃນເຄືອຂ່າຍຂອງເຮົາຫັ້ນ. ຖ້າຫາກວ່າໃຜຍັງຈື່ວິຊາ data communication ຫຼື ວິຊາ ໜ້າຈະເປັນວິຊານັ້ນ ຫຼື ລວມໄປເຖິງວິຊາດິຈິຕອນກໍອາດຈະໄດ້ຮຽນຄືກັນເນາະ ກໍຄືການເລື່ອງຂອງ broadcast ການກະຈາຍຄື້ນແບບ broadcast ນີ້ແມ່ນບໍ່? ເຊິ່ງວ່າການກະຈາຍຕົວນີ້ກໍຄືກັນທີ່ຢູ່ຂອງອັນນັ້ນ. ບາດນີ້ເຮົາມາເບິ່ງບາດນີ້ນະ ອັນນີ້ກໍຄືວິທີການຄິດໄລ່ວ່າ ຊອກຫາຈຳນວນ host ທັງໝົດ ຫຼື ຈຳນວນເຄື່ອງທັງໝົດທີ່ເຮົາຈະໃຊ້ໄດ້ຢູ່ໃນໜຶ່ງເຄືອຂ່າຍທີ່ໄດ້ມາຈາກໝາຍເລກ IP ທີ່ກຳນົດມາ. ຕົວຢ່າງຢູ່ໃນນີ້ຄື 172.16.2.160 ໝາຍເລກ subnet mask ກໍຄື 255.255.255.192 ເຊິ່ງວ່າ 192 ນີ້ມັນມາຈາກຫຍັງ? ໝາຍເຖິງວ່າໝາຍເລກໜຶ່ງແມ່ນຕິ? ມັນຈະເປັນຫຍັງ? ອັນນີ້ໜຶ່ງແປດໂຕແມ່ນບໍ່? ອັນນີ້ໜຶ່ງແປດໂຕແມ່ນບໍ່? ອັນນີ້ກໍໜຶ່ງແປດໂຕ. 192 ແມ່ນຫຍັງ? ມັນເປັນໜຶ່ງ ກໍຄື 128 ບວກ 64 ອອກ 192 ກໍຈະເປັນ 11 ແລ້ວກໍເປັນ 0 0 0 0 0 ແມ່ນຕິ? ເຊິ່ງວ່າຕົວນີ້ກໍຄື ຖ້າຫາກວ່າໄລ່ຕາມ slash ຕົວນີ້ຈະເປັນ 172.16.2.160 slash 26 26 ກໍໝາຍເຖິງວ່າໝາຍເລກໜຶ່ງ 26 ໂຕ. ຕົວຢ່າງຄືໃນນີ້ ໜຶ່ງ ຫົກ 26 ໂຕ ແມ່ນຕິ? ແປດ 16 24 25 26 ແມ່ນຕິ? ກໍຄື 192 ແມ່ນບໍ່? ເພາະວ່າຫຍັງ? ຖ້າຫາກວ່າບໍ່ຢາກໄລ່ແບບນັ້ນກໍໄດ້ ເຈົ້າກໍມາປ່ຽນຄ່າຕົວນີ້ມາເປັນເລກຖານສອງ ມັນກໍອອກແບບນີ້ຄືເກົ່າ ຕາມອາຈານເວົ້າ ອັນດຽວກັນເປະ. ກໍຄືອັນນີ້. ເຊິ່ງວ່າໃນຂັ້ນຕອນທຳອິດໃນການຄິດໄລ່ເນາະ ການຄິດໄລ່ກໍຄື ທຳອິດຂັ້ນຕອນທີໜຶ່ງແມ່ນຕ້ອງປ່ຽນເລກຖານ 10 ຂອງໝາຍເລກ IP address ໄປເປັນເລກຖານສອງ ແບບນີ້ ຄືຕົວນີ້ນີ້. ອັນນີ້ອາຈານຈະບໍ່ບອກ ວ່າໄລ່ອອກແບບໃດ? ເພາະວ່າເຮົາໄລ່ມາແລ້ວແມ່ນຕິ? ຍັງຈື່ຢູ່ບໍ່ວ່າໄລ່ອອກມາມັນເປັນແບບນີ້ໄດ້ຈັ່ງໃດ? ບໍ່ຈື່ ຕ້ອງໄດ້ເບິ່ງຄືນ ຕ້ອງໄປເລົ່າຄືນວ່າຊັ້ນຊະ. ອາຈານຈະບໍ່ລືມຄືນວ່າຕ້ອງໃຫ້ໄລ່ແບບໃດເນາະ ເພາະອັນນີ້ຄືເປັນຄິດໄລ່ແບບໃໝ່ໄປແລ້ວ. ເຊິ່ງວ່າເຮົາຕ້ອງຮູ້ວ່າ 172 ມາໄດ້ຈັ່ງໃດ ວ່າມັນເປັນ 10 10 11 00 ເຮົາຕ້ອງຮູ້ມາກ່ອນ ແລະ ອາຈານອະທິບາຍໄປອາທິດແລ້ວຢ່າງລະອຽດພໍສົມຄວນ ແລະ ຫຼາຍຄົນກໍໄດ້ມັນ. ແລະ ຂັ້ນຕອນທີສອງ ຄືຂອງ mask ຂອງເຮົາ ໝາຍເລກ subnet mask ຂອງເຮົາ ກໍຄືຕ້ອງປ່ຽນເປັນເລກຖານສອງເຊັ່ນດຽວກັນ. ເຊິ່ງວ່າໃນເລກຖານສອງ ເຮົາຕ້ອງອີງຕາມວ່າໝາຍເລກຕົວນີ້ໃຫ້ມາແບບໃດ.